ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ຕັດສະຮູ້ຊອບໄດ້ໂດຍພະອົງເອງ, ຜູ້ເປັນບໍລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນອບນ້ອມແດ່ພະທຳອັນເປັນທຳທີ່ພະຜູ້ມີພະພາກເຈົ້າພະອົງນັ້ນບູຊາແລ້ວ, ເປັນທຳທີ່ນຳສັດຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະອອກຈາກທຸກ. ຂໍນອບນ້ອມແດ່ໝູ່ພະອະລິຍະສົງ ຜູ້ດຳລົງຢູ່ໃນມັກ ແລະ ຜົນ, ຜູ້ສົມບູນດ້ວຍຄຸນມີສິນເປັນຕົ້ນ. ຂໍໂອກາດຄູບາອາຈານ ກ່າວທຳມະຈັກເລັກນ້ອຍ, ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດໂຍມໝົດສູ່ຜູ້ສູ່ຄົນ. ຕະຖາມາໂນ ປິໂຍ ໂຫຕິ ສະຕັງ ທຳມັງ ອະນຸກກະມັງ ສັນໂຕນັງ ສະຖາ ພະຊັນຕິ ສັນຍະຕາ ບຣະມະຈາຣະໂຍ ເຕ ຕັດສະ ທຳມັງ ເທເສັນຕິ ສັບພະທຸກຂາປະນຸທະນັງ ຍັງ ໂສ ທຳມັງ ອິທັນຍາຍະ ປະລິນິບພາຕະນາສາໂວ. ມື້ນີ້ບໍ່ມີໄມ ເວົ້າສຽງສົດນີ້ແຫຼະເນາະ. ກະຂໍອະນຸໂມທະນາບຸນນຳໝົດສູ່ຜູ້ສູ່ຄົນ ມາດ່ວນມື້ນີ້ນະ. ພໍດີມື້ວານນີ້ກະຄິດວ່າຊິໄດ້ມາແຕ່ເອົາເວັນ, ຄັນໄດ້ມາເວັນແລ້ວກະຊິເລີຍເລີຍ. ພໍດີເລີຍໄປປະຊຸມຢູ່ວັດສີສະເກດ ຈົນຮອດ 5 ໂມງແລງ 6 ໂມງແລງ ແລ້ວຈຶ່ງໄດ້ອອກມາ ລົດກະຕິດອີກຕ່າງຫາກ. ກະເລີຍວ່າ ໃຫ້ຕິດຕໍ່ແມ່ອອກນ້ອຍເບິ່ງດູ ໃຫ້ແຈ້ງເພິ່ນແດ່ວ່າຊິລົງໄປພັກຢູ່ຫັ້ນ ກະໄດ້ມີໂອກາດມາພັກ. ມື້ນີ້ກະຍາດໂຍມກະຕຽມຖວາຍທານ ກະເປັນສິ່ງທີ່ພວກເຮົາຄວນຈະໄດ້ປະໂຫຍດຈາກການທີ່ຄູບາອາຈານເຂົ້າມາຫາພວກເຮົາ. ອາຈານເຄີຍເວົ້າເລື້ອຍໆນັ້ນແຫຼະວ່າ ບັນພະຊິດຜູ້ມີສິນເຂົ້າໄປສູ່ຕະກຸນໃດ ໄປສູ່ບ້ານເຮືອນຫຼັງໃດ ເຈົ້າຂອງເຮືອນຫຼັງນັ້ນກໍຄວນຈະໄດ້ປະໂຫຍດຫ້າປະການ. ໜຶ່ງ ໄດ້ເຮັດໃຈໃຫ້ເຫຼື້ອມໃສ. ພະພຸດທະເຈົ້າກໍບອກວ່າກຳລັງປະພຶດຕາມຂໍ້ປະຕິບັດອັນເປັນເຫດໃຫ້ເຂົ້າເຖິງສະຫວັນແລ້ວ. ໄດ້ລຸກຂຶ້ນໄປຕ້ອນຮັບ ກາບໄຫວ້ໃຫ້ອາສະນະ ກໍຊື່ວ່າສ້າງເຫດໃຫ້ການເກີດໃນຕະກຸນສູງ. ໄດ້ຊຳລະຄວາມຂີ້ຖີ່ອອກຈາກໃຈ ກໍເປັນເຫດໃຫ້ມີຍົດສັກບໍລິວານ. ໄດ້ຖວາຍທານຕາມກຳລັງ ກໍເປັນເຫດໃຫ້ມີໂພຄະສົມບັດຫຼາຍ ແລ້ວກໍໄດ້ເຂົ້າໄປນັ່ງໃກ້ເພື່ອຟັງທຳ ກໍເປັນເຫດໃຫ້ມີສະຕິມີປັນຍາຫຼາຍ. ສະນັ້ນພວກເຮົາກໍຄວນຈະໄດ້ປະໂຫຍດເຫຼົ່ານີ້ແຫຼະ ໄດ້ເຫັນຄູບາອາຈານແລ້ວ. ຫຼາຍໆຄົນເຫັນຄູບາອາຈານແລ້ວບໍ່ໄດ້ປະໂຫຍດ ເຫັນບໍ່? ແຕ່ພວກເຮົາໄດ້ເຫັນຄູບາອາຈານແລ້ວ ເຮົາຈະໄດ້ປະໂຫຍດ ກໍຄວນທີ່ຈະເຮັດເອົາໃຫ້ດີທີ່ສຸດ. ປະໂຫຍດທີ່ຄວນໄດ້ກໍຄວນທີ່ຈະຖືເອົາໃຫ້ດີທີ່ສຸດ. ມື້ນີ້ຕອນເຊົ້ານີ້ກໍປາລົບເລື່ອງຂອງການຖວາຍທານເນາະ. ການຖວາຍທານ ຄຳວ່າທານຄືອີ່ຫຍັງ? ອາດຕະມາກໍເລີຍເວົ້າໃຫ້ຟັງເລື້ອຍໆ ແມ່ນບໍ່? ທານບໍ່ໄດ້ແມ່ນວັດຖຸເຂົ້າຂອງ, ທານບໍ່ໄດ້ແມ່ນເງິນຄຳ, ທານບໍ່ແມ່ນເຂົ້າ, ທານບໍ່ແມ່ນຈີວອນ. ທານກໍຄືເຈດຕະນາໃນການສະຫຼະ. ແຕ່ວ່າສິ່ງທີ່ເຮົານຳມານີ້ນະ ຈະເປັນເຂົ້າໜົມ ເປັນເຂົ້ານ້ຳຊ້ຳປາໃນຕອນຊ່ວງເຊົ້າຂອງມື້ນີ້ ກໍຄືວັດຖຸທານ. ຄຳວ່າວັດຖຸທານກໍຄືທີ່ຕັ້ງຂຶ້ນຂອງທານ. ເຖິງເຮົາຈະມີອີ່ຫຍັງດີຂະໜາດໃດກໍຕາມ ຫາກເຈດຕະນາເຮົາບໍ່ດີ ທານເຮົາກໍບໍ່ດີ. ຫາກເຖິງເຮົາມີເຂົ້າຂອງທີ່ບໍ່ດີປານໃດກໍຕາມ ແຕ່ວ່າເຈດຕະນາເຮົາດີໆ ເຮົາເຮັດຫັ້ນນະ ເຮົາໃສ່ໃຈໄດ້ດີ ນັ້ນກໍເອີ້ນວ່າທານດີ. ເຮົາກໍເລີຍຕ້ອງເຮັດໃຈໃຫ້ດີໆເນາະ. ແລະ ການໃຫ້ທານມີອານິສົງແນວໃດ? ໃນພະສູດໃນອັງຄຸດຕະລະນິກາຍ ປັນຈະກະນິບາດ ພະພຸດທະເຈົ້າບອກໄວ້ວ່າ ອານິສົງຂອງການໃຫ້ທານມີຢູ່ຫ້າປະການ. ໜຶ່ງ, ຜູ້ໃຫ້ທານຍ່ອມເປັນທີ່ຮັກຂອງມະຫາຊົນ. ຜູ້ໃດໃຫ້ກໍຍ່ອມເປັນທີ່ຮັກຂອງຜູ້ຮັບ ແລະ ກໍເປັນທີ່ຮັກຂອງມະຫາຊົນ. ຜູ້ໃດກໍຍ້ອງຍໍສັນລະເສີນເຂົາ. ສອງ, ສັດບຸລຸດທັງຫຼາຍຍ່ອມເຂົ້າໄປຄົບຫາເຂົາ. ສົມມຸດວ່າແມ່ທ່ຽງ ແມ່ອອກນ້ອຍນະ ພໍ່ອອກນີ້ເນາະ ຜູ້ໃດກໍຮູ້ວ່າ ໂອ້ ໄປແມ້ ໄປຫາລາວນີ້ ລາວໃຫ້ທີ່ພັກພາອາໄສໄດ໋ ລາວຕ້ອນຮັບຂັບສູ່ດ້ວຍເຂົ້ານ້ຳຊ້ຳປາເດ້ ເຫັນບໍ່? ລາວເຂົ້າໄປນັ່ງໃກ້ເພື່ອຟັງທຳ ໄປສົນທະນາທຳເດ້. ສັດບຸລຸດທັງຫຼາຍກໍຄົບຫາ ຜູ້ໃດກໍຢາກມາ. ໂອ້ ໄປຍາມໃດກະລາວໃຫ້ທີ່ພັກພາອາໄສ ໃຫ້ເຂົ້ານ້ຳຊ້ຳປາ ແມ່ນບໍ່? ຜູ້ໃດກໍຢາກເຂົ້າໄປຫາ. ເພິ່ນເລີຍບອກວ່າ ສັດບຸລຸດທັງຫຼາຍຍ່ອມຄົບຫາເຂົາ. ຂໍ້ທີສາມ ກໍຊື່ສຽງກິດຕິສັບຂອງເຂົາຍ່ອມຟຸ້ງຂະຈອນໄປ. ກຽດຕິຍົດຊື່ສຽງຍ່ອມຟຸ້ງຂະຈອນໄປ. ເພິ່ນເຂົ້າມາຫາແລ້ວບໍ່ພໍເດ້ ເພິ່ນກໍເອົາໄປເວົ້າສູ່ກັນຟັງ. ພໍ່ຊຽງເພິ່ນເນາະ ແມ່ທຽງເນາະ ພໍ່ແມ່ອອກນ້ອຍເນາະ ສົມມຸດ ລາວເປັນຄົນດີໄດ໋ ມີກັນລະຍານະທຳໄດ໋ ຈິດໃຈອົບເອື້ອອາລີໄດ໋ ຍິນດີໃນການໃຫ້ທານ ໃນການແບ່ງປັນໄດ໋ ແມ່ນບໍ່? ເຮົາກໍໄປຍ້ອງຍໍສັນລະເສີນຕໍ່ ແລະ ບໍ່ແມ່ນແຕ່ມະນຸດທັງຫຼາຍຍ້ອງຍໍສັນລະເສີນ. ພະພຸດທະເຈົ້າບອກວ່າ ແມ້ແຕ່ເທວະດາກໍຕາມ ພົມກໍຕາມ ຍ່ອມຍ້ອງຍໍສັນລະເສີນບຸກຄົນເຊັ່ນນັ້ນ. ພະອົງເລີຍບອກວ່າ ອານິສົງຂອງການໃຫ້ທານນີ້ນະ ເປັນເຫດໃຫ້ກິດຕິສັບຊື່ສຽງເຂົາຟຸ້ງຂະຈອນໄປ. ບໍ່ຄືກິ່ນຫອມຂອງດອກໄມ້ແມ່ນບໍ່? ກິ່ນຫອມຂອງດອກໄມ້ຂອງຫອມນີ້ນະ ລົມພັດໄປທາງໃດ ກິ່ນມັນກໍລອຍໄປທາງນັ້ນ. ລົມພັດໄປທິດເໜືອ ກິ່ນຫອມລອຍໄປທິດເໜືອ. ລົມພັດໄປທິດໃຕ້ ກິ່ນຫອມລອຍໄປທິດໃຕ້ ແມ່ນບໍ່? ແຕ່ກິ່ນຂອງຄົນທີ່ມີສິນ ມີກັນລະຍານະທຳ ຍິນດີໃນການໃຫ້ທານ ໃນການແບ່ງປັນ ລອຍທັງຕາມລົມ ທັງທວນລົມ ລອຍຂຶ້ນໄປເຖິງຮອດເທວະໂລກ. ອັນນີ້ເອີ້ນວ່າກິດຕິສັບຊື່ສຽງ ຄືກິ່ນຄວາມດີງາມຂອງເຂົານະ ເນາະ. ຂໍ້ທີສີ່ເດລະ ບໍ່ຫ່າງເຫີນຈາກທຳຂອງຄະລືຫັດ. ທຳຂອງຄະລືຫັດເປັນແນວໃດ? ໃນພະສູດຕ່າງໆຈະເວົ້າຕ່າງກັນ, ແຕ່ໃນທີ່ນີ້ນີ້ ທຳຂອງຄະລືຫັດໝາຍເຖິງສິນຫ້າ. ເປັນຫຍັງຜູ້ໃຫ້ທານຈຶ່ງບໍ່ຫ່າງເຫີນຈາກສິນຫ້າ? ເພາະວ່າການໃຫ້ທານ, ທານຈະບໍລິສຸດບໍລິບູນນີ້ນະ ບໍ່ແມ່ນແຄ່ຜູ້ຮັບທານເດ້. ຜູ້ໃຫ້ກໍຕ້ອງເປັນຜູ້ບໍລິສຸດພ້ອມ. ພໍ່ແມ່ອອກກໍເລີຍພາກັນເຮັດຫຍັງເມື່ອກີ້ນີ້? ໄຫວ້ພະສະມາທານສິນ ແມ່ນບໍ່? ນ້ອມນຶກເຖິງເອົາພະພຸດ ພະທຳ ພະສົງເປັນທີ່ເພິ່ງກ່ອນ ແລ້ວຕັ້ງເຈດຕະນາຈະງົດເວັ້ນຈາກການຂ້າສັດ ລັກຊັບ ປະພຶດຜິດໃນກາມ ຈາກການເວົ້າຕົວະ ຈາກການດື່ມນ້ຳເມົາ ແມ່ນບໍ່? ການຕັ້ງເຈດຕະນາເອີ້ນວ່າສິນ. ເພາະເຫດໃດເຮົາຈຶ່ງຕ້ອງມີສິນກ່ອນ? ເພາະພະພຸດທະເຈົ້າຕັດວ່າ ທານຂອງຜູ້ມີສິນມີອານິສົງໄພບູນ, ທານຂອງຄົນທຸສິນມີອານິສົງບໍ່ໄພບູນ. ພວກເຮົາກໍເລີຍຕ້ອງເຮັດຕົວເອງໃຫ້ເປັນຜູ້ມີສິນ ແມ່ນບໍ່? ພວກເຮົາໄດ້ຍິນໄດ້ຟັງມາເລີຍເດ້ ພະພຸດທະເຈົ້າບອກວ່າ ຄົນທີ່ໃຫ້ທານເປັນຄົນທຸສິນ, ແມ້ໃຫ້ທານກັບຜູ້ມີສິນ, ທານນັ້ນກໍເອີ້ນວ່າບໍລິສຸດຝ່າຍດຽວ, ບໍລິສຸດຝ່າຍຜູ້ຮັບ. ແຕ່ຫາກຜູ້ໃຫ້ມີສິນ, ຜູ້ຮັບບໍ່ມີສິນ, ກໍບໍລິສຸດຝ່າຍດຽວ ຄືບໍລິສຸດຜູ້ໃຫ້, ບໍ່ບໍລິສຸດຜູ້ຮັບ. ເຮົາກໍເລີຍຕ້ອງຂົນຂວາຍແລ້ວບັດນີ້ເນາະ. ເຮົາກໍໄດ້ອາໄສພະສົງອົງຄະເຈົ້າເຂົ້າມາສູ່ຕະກຸນຂອງເຮົາ, ເຮົານ້ອມໃຈຫາພະສົງຜູ້ມີສິນ. ເຮົາກໍເລີຍຕ້ອງຕັ້ງຕົວເອງໃຫ້ເປັນຜູ້ມີສິນນຳ. ເມື່ອຜູ້ໃຫ້ກໍມີສິນ, ຜູ້ຮັບກໍມີສິນ. ພະພຸດທະເຈົ້າບອກວ່າ ນີ້ເອີ້ນທັກຂິນາວິສຸດທິທັງສອງຝ່າຍ, ບໍລິສຸດທັງສອງຝ່າຍ. ທານທີ່ບໍລິສຸດທັງສອງຝ່າຍນີ້ແຫຼະ ເປັນທານທີ່ໄພບູນ. ເພາະສະນັ້ນ ອານິສົງຂອງການໃຫ້ທານຂໍ້ທີສີ່ນີ້ນະ, ເມື່ອເຮົາໃຫ້ຢູ່ດຸໆ ເຮົາໃຫ້ຢູ່ດຸໆ ເຮົາຮູ້ແລ້ວເດ້ວ່າການໃຫ້ຈະມີຜົນໃຫຍ່ ມີອານິສົງໃຫຍ່ ມັນເນື່ອງກັບເຮົານຳ. ເຮົາກໍເລີຍຕ້ອງຂົນຂວາຍແມ່ນບໍ່? ຂ້ອຍກໍຕ້ອງຮັກສາສິນໃຫ້ໄດ້ເດ້. ເອົາແຫຼະ ອາດຈະບໍ່ໄດ້ສົມບູນທັງໝົດ, ຢ່າງໜ້ອຍໆ ຕອນໃຫ້ທານຂ້ອຍກໍຕ້ອງຮັກສາສິນແມ່ນບໍ່? ສາລະວັດມັກພາເຮົາເຮັດແມ່ນບໍ່? ສະມາທານສິນກ່ອນເຖາະ ຈັ່ງຄ່ອຍໃຫ້ທານ. ກໍຍ້ອນຢາກໃຫ້ເຮົານີ້ກະມີສິນນັ້ນເອງ. ເພາະສະນັ້ນ ພະອົງເລີຍບອກວ່າ ຍ່ອມບໍ່ຫ່າງເຫີນຈາກທຳຂອງຄະລືຫັດ. ແລະ ແນ່ນອນ ເມື່ອທານນັ້ນສົ່ງຜົນ, ບຸກຄົນຜູ້ໃຫ້ທານນັ້ນ ຫຼັງຈາກແຕກກາຍທຳລາຍແລ້ວ ກໍຍ່ອມເຂົ້າເຖິງສຸຄະຕິໂລກສະຫວັນ. ສະນັ້ນ ອານິສົງຂອງການໃຫ້ທານຈຶ່ງມີຢູ່ຫ້າປະການນີ້ນະ. ແຕ່ໃນພະສູດອື່ນ ພະສຳມາສຳພຸດທະເຈົ້າຕັດໄວ້ແນວນີ້ເດ້. ພະອົງບອກວ່າ ອານິສົງຂອງທານມີຢູ່ເຈັດປະການເນາະ. ສະໄໝໜຶ່ງ ພະສຳມາສຳພຸດທະເຈົ້າ ເພິ່ນປະທັບຢູ່ທີ່ກູຕາຄານສາລາປ່າມະຫາວັນ ຢູ່ເມືອງເວສາລີ. ເຄີຍໄປຫຼືຍັງ? ໄປແລ້ວເນາະ. ກູຕາຄານສາລາປ່າມະຫາວັນ ເມືອງເວສາລີ ເປັນສະຖານທີ່ທີ່ນາງພິກຂຸນີນາງແລກອຸບັດຂຶ້ນໃນໂລກ. ເປັນບ່ອນທີ່ພະພຸດທະເຈົ້ານີ້ນະ ອະນຸຍາດໃຫ້ນາງມະຫາປະຊາບໍດີໂຄຕະມີ ແມ່ລ້ຽງຂອງເພິ່ນຫັ້ນນະ ໄດ້ບວດເປັນນາງພິກຂຸນີນາງແລກໃນໂລກ ແລ້ວຈຶ່ງມີບໍລິວານອີກ 500 ບວດຕາມ. ເນາະ. ວັດແຫ່ງນີ້ເປັນວັດທີ່ສຳຄັນ ແລະ ພະພຸດທະເຈົ້ານີ້ ເວລາໄປເມືອງເວສາລີຈະນິຍົມໄປພັກຢູ່ນີ້. ໃນສະໄໝນັ້ນເອງມີເຈົ້າລິດສະຫວີ ອາມາດຂອງເຈົ້າລິດສະຫວີນັບເນືອງໃນເຈົ້າທັງຫຼາຍນັ້ນແຫຼະ ຊື່ວ່າສີຫະ. ລາວເປັນເສນາບໍດີໃຫຍ່. ເສນາບໍດີແປເປັນພາສາລາວວ່າຜູ້ເປັນໃຫຍ່ໃນກອງທັບ. ຊຸມື້ນີ້ກໍອາດຈະເປັນລັດຖະມົນຕີກະຊວງປ້ອງກັນປະເທດຊີ້ນະ ເຂົ້າໄປເຝົ້າພະສຳມາສຳພຸດທະເຈົ້າ. ຫຼັງຈາກເຂົ້າໄປເຝົ້າແລ້ວກໍກາບທູນພະພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ, ພະອົງສາມາດບັນຍັດ, ສາມາດຊີ້ບອກວ່າ ອານິສົງຂອງການໃຫ້ທານທີ່ມີໃນປັດຈຸບັນນີ້ໃຫ້ຂ້ານ້ອຍຟັງໄດ້ບໍ່? ຂ້ານ້ອຍລະຟັງມາຫຼາຍແລ້ວນະ, ຜູ້ໃຫ້ທານຕາຍໄປແລ້ວໄປຊາດໜ້າຈະລ່ຳຈະລວຍນະ, ໃຫ້ທານແລ້ວຕາຍໄປແລ້ວຈະໄປສູ່ສຸຄະຕິໂລກສະຫວັນນັ້ນນະ. ຟັງມາຫຼາຍແລ້ວ, ຢາກຮູ້ຢາກເຫັນອານິສົງໃນປັດຈຸບັນນີ້. ພະອົງຊີ້ໃຫ້ເຫັນໄດ້ບໍ່ວ່າໃຫ້ທານແລ້ວມີອານິສົງຫຍັງໃນປັດຈຸບັນນີ້? ບາງທີພວກເຮົາກະ ຄູບາອາຈານກໍເວົ້າແລ້ວເນາະ, ໂອ້ຍ ຕາຍໄປແລ້ວເດ້ ຈະສົ່ງຜົນໃຫ້ໄປໄດ້ເທົ່ານີ້ກັບ ໄດ້ເທົ່ານັ້ນກັບ ແມ່ນບໍ່? ອັນປັດຈຸບັນນີ້ມັນບໍ່ໄດ້ເລີຍບໍ່ ຫຼືແນວໃດດຽວນີ້? ຢາກຮູ້ຜົນໃນປັດຈຸບັນນີ້ວ່າຊັ້ນ. ກໍເລີຍໄປຂໍໃຫ້ພະພຸດທະເຈົ້າເວົ້າໃຫ້ຟັງ. ພະພຸດທະເຈົ້າກໍເລີຍຕັດວ່າ ມີຢູ່ ສີຫະ, ຂ້ອຍຈະຖາມຄຳຖາມເຈົ້າເດີ, ເຈົ້າເຂົ້າໃຈແນວໃດໃຫ້ເຈົ້າຕອບແບບນັ້ນ, ເຂົ້າໃຈແນວໃດໃຫ້ຕອບແບບນັ້ນເດີ ວ່າຊັ້ນ. ສີຫະ, ມີຄົນຢູ່ສອງຄົນໃນໂລກນີ້, ຄົນຜູ້ທີໜຶ່ງ ເປັນຄົນຕະໜີ່ຖີ່ໜຽວ, ມັກເວົ້າສຽດສີຄົນອື່ນ, ເປັນຜູ້ບໍ່ມີສັດທາ. ອີກຜູ້ໜຶ່ງເປັນຜູ້ມີສັດທາ, ຍິນດີໃນການໃຫ້ທານ, ໃນການແບ່ງປັນ. ລະຫວ່າງສອງຄົນນີ້ນະ, ພະອະລະຫັນເວລາຈະອະນຸເຄາະ, ຈະໄປອະນຸເຄາະຜູ້ໃດກ່ອນ? ພະພຸດທະເຈົ້າຖາມລາວ. ມີຄົນສອງຄົນເດີ, ຜູ້ໜຶ່ງນີ້ບໍ່ມີສັດທາເລີຍ, ເປັນຄົນຕະໜີ່ຖີ່ໜຽວ, ມັກເວົ້າສຽດສີຄົນອື່ນພ້ອມ, ໂຕເອງກໍບໍ່ຍິນດີໃນການໃຫ້ທານນຳ, ຍັງໄປເວົ້າແຕ່ອັນຕຳໜິຕິຕຽນຄົນອື່ນ, ມັກຂັດຂວາງບໍ່ໃຫ້ຄົນອື່ນໃຫ້ທານ. ມີບໍ່ຄົນແບບນີ້ແຖວບ້ານເຮົານີ້? ມີເນາະ, ຊິມີດອກເນາະ. ນີ້ ພະພຸດທະເຈົ້າເລີຍບອກຄົນແບບນີ້ເດີ, ອັນທີໜຶ່ງເດີ. ຄົນທີສອງກໍຄືມີສັດທາ, ຍິນດີໃນການໃຫ້ທານ, ຍິນດີໃນການແບ່ງປັນ. ລະຫວ່າງຄົນສອງຄົນນີ້ນະ, ພະອະລະຫັນທັງຫຼາຍເວລາຈະເຂົ້າໄປອະນຸເຄາະເຂົານີ້ ຈະໄປອະນຸເຄາະຜູ້ໃດກ່ອນສອງຄົນນີ້? ສີຫະເສນາບໍດີກໍເລີຍບອກວ່າ ຂ້າແຕ່ພະອົງຜູ້ຈະເລີນ, ລະຫວ່າງຄົນສອງຄົນນີ້ ພະອະລະຫັນຈະເຂົ້າໄປຫາຄົນບໍ່ມີສັດທາ, ຄົນຂີ້ຖີ່ໄດ້ຈັ່ງໃດຂ້ານ້ອຍ? ພະອະລະຫັນທັງຫຼາຍເວລາຈະໄປອະນຸເຄາະ ກໍຕ້ອງໄປອະນຸເຄາະຄົນທີ່ມີສັດທາ, ຍິນດີໃນການໃຫ້ການແບ່ງປັນກ່ອນ. ຕ້ອງໄປອະນຸເຄາະຄົນມີສັດທາ, ຍິນດີໃນການໃຫ້ທານ, ໃນການແບ່ງປັນກ່ອນຂ້ານ້ອຍ, ເພິ່ນວ່າ. ຕ້ອງໄປຫາຜູ້ນີ້ກ່ອນ. ແຕ່ບໍ່ໄດ້ໝາຍຄວາມວ່າ ໂອ້ຍ ເຂົາຂີ້ຖີ່ແລ້ວບໍ່ໄປອະນຸເຄາະເຂົາເລີຍ, ບໍ່ແມ່ນເດ້. ໄປຢູ່ ແຕ່ເອົາໄວ້ທີຫຼັງໝູ່. ຄັນບໍ່ຕາຍກ່ອນກໍຊິໄປອະນຸເຄາະ, ຄັນຕາຍກ່ອນແລ້ວກໍແລ້ວ. ເຫັນບໍ່ນີ້ ໂທດຂອງຄວາມບໍ່ມີສັດທາແມ່ນບໍ່? ແຕ່ຜູ້ໃດຍິນດີໃນການໃຫ້ທານ, ໃນການແບ່ງປັນ, ມີສັດທາ, ພະອະລະຫັນຢູ່ໃສກໍຕາມຈະເຂົ້າໄປຫາເຂົາກ່ອນ. ໃນສະໄໝພຸດທະການ ມີພໍ່ອອກຜູ້ໜຶ່ງ, ລາວຊື່ວ່າຈິດຕະຄະຫະບໍດີ. ພໍ່ອອກຜູ້ນີ້ນີ້ນະ ລາວເປັນຄົນລວຍເນາະ, ລາວເປັນຄົນລວຍໃນເມືອງນັ້ນນະ. ມີພະເຖລະອົງໜຶ່ງເພິ່ນກໍໄປເລີຍ, ໄປ ພໍໄປຮອດ ພໍ່ອອກນີ້ກໍເກີດຄວາມເຫຼື້ອມໃສ, ໄປໃຫ້ທານ, ສະແດງທຳໃຫ້ຟັງ, ບັນລຸເປັນພະໂສດາບັນ. ຟັງທຳຄັ້ງແລກບັນລຸໂສດາບັນ. ຫຼັງຈາກລາວບັນລຸໂສດາບັນແລ້ວ ລາວແຮ່ງໃຫ້ທານດີກວ່າເກົ່າອີກບາດນີ້. ໃຫ້ທານດີ, ພະສົງອົງຄະເຈົ້າໄປເຮືອນລາວບໍ່ເຄີຍຂາດສາຍເລີຍ. ຊື່ສຽງລາວກໍຟຸ້ງຂະຈອນໄປ, ຈົນໄດ້ຍິນມາຮອດພະໂມກຄັນລານະ, ພະສາລີບຸດພີ້ຢູ່ຕ່າງເມືອງກັນ, ປານນັ້ນ ປານຢູ່ພະມ້າກັບລາວ, ຄົນລະປະເທດເລີຍ. ແຕ່ກິດຕິສັບຊື່ສຽງຂອງລາວຟຸ້ງຂະຈອນໄປຫັ້ນນະ. ພະສາລີບຸດ, ພະໂມກຄັນລານະໄດ້ຍິນຊື່ສຽງລາວ, ໂອ້ ຂ້ອຍກໍຈະໄປຫາລາວກ່ອນນາ, ຂ້ອຍກໍຈະໄປຫາລາວກ່ອນວ່າຊັ້ນ. ທັງສອງອົງພ້ອມດ້ວຍບໍລິວານເດີນທາງເລີຍ, ຫຼາຍຮ້ອຍຫຼາຍພັນກິໂລເດ້, ບໍ່ແມ່ນໄປຫາລາວຫັ້ນນະ, ບໍ່ແມ່ນອັນດ້າມອັນ 10 ກິໂລຄືພວກເຮົານີ້ເດ້, ແລະບໍ່ມີລົດອະ. ພະພຸດທະເຈົ້າຫ້າມຂີ່ລົດ. ຍ່າງໄປ ຈັກກີ່ມື້ຈັ່ງຮອດ ມື້ລະ 10 20 ກິໂລ ຈົນເປັນພັນໆກິໂລ ແຕ່ກໍໄປ. ພໍໄປຮອດແລ້ວ ຈິດຕະຄະຫະບໍດີໄດ້ຍິນວ່າພະສາລີບຸດ ພະໂມກຄັນລານະມາ ກໍຟ້າວໄປ ຟ້າວໄປ ເຂົ້າໄປຫາພະສາລີບຸດ ພະໂມກຄັນລານະ. ໄປແລ້ວກໍບໍ່ວ່າຫຼາຍເລື່ອງເດ້ ຖວາຍນ້ຳປານະ ຖວາຍອີ່ຫຍັງຮຽບຮ້ອຍແລ້ວ ຂໍພະຄຸນເຈົ້າເທດໃຫ້ຂ້ານ້ອຍຟັງແດ່ ຂ້ານ້ອຍ. ເອີ ພວກເຮົານີ້ບໍ່ແມ່ນເດ້ ແຖວບ້ານເຮົານີ້ນະ ມີຝ້າຍຜູກແຂນບໍ່ ຂ້ານ້ອຍ ແມ່ນບໍ່? ໄປຂໍຟັງທຳນີ້ບໍ່ມີ ບໍ່ຄືພວກແມ່ອອກໃດ. ເທດໃຫ້ພວກຂ້ານ້ອຍຟັງແດ່ ຂ້ານ້ອຍຟັງເທດກ່ອນເນາະ ຈັ່ງກິນເຂົ້າກິນນ້ຳກໍໄດ້. ນີ້ ຕ້ອງແບບນີ້ຈັ່ງຖືກ. ມື້ວານນີ້ໄປສັນອາຫານ ແມ່ອອກໜຶ່ງເພິ່ນນິມົນໃຫ້ໄປສັນອາຫານ ເພາະວ່າຕ້ອງໄປປະຊຸມນະ. ມີແມ່ອອກໜຶ່ງ ອັນເພິ່ນເປັນພະນັກງານຢູ່ຮ້ານຫັ້ນນະ. ອາຈານຂ້ານ້ອຍ ເພິ່ນວ່າ ມີຝ້າຍຜູກແຂນບໍ່? ຈະເອົາໄປໃຫ້ອັນພີ່ນ້ອງ ໃຫ້ນ້ອງຊາຍເພິ່ນເຂົ້າໂຮງໝໍຢູ່. ໂອ້ຍ ບໍ່ມີອີ່ຫຍັງ ໄປເຮັດຈັ່ງໃດ? ຝ້າຍຜູກແຂນນີ້ບໍ່ມີແລ້ວ ຝ້າຍຜູກແຂນນະ. ແຕ່ວ່າອັນຢູ່ໃນຖົງຍ່າມມັນມີໃບໂພທີ່ເອົາມາຈາກອິນເດຍນະ ກໍເອົາໃຫ້ເຂົາເຈົ້າໄປບູຊາເດີ. ບໍ່ມີເດີ ຝ້າຍຜູກແຂນນັ້ນ ເອົາໃບໂພນີ້ໄປບູຊາ ໄປນ້ອມນຶກເຖິງຄຸນພະພຸດທະເຈົ້າເດີ. ກໍເລີຍໃຫ້ໄປ. ໄອ້ຄົນເຮົານີ້ນະ ຍາດໂຍມ ຄົນທີ່ມີສະຕິມີປັນຍາແນວໜຶ່ງ ຄົນທີ່ມີສັດທາລ້າໆ ທີ່ບໍ່ມີສະຕິປັນຍາ ກໍແນວໜຶ່ງເດ້ ມັນຕ່າງກັນຢູ່ເດ້. ຄົນມີສັດທານີ້ ໂອ້ຍ ເຂົາເຫຼື້ອມໃສ ແລ້ວເຂົາຢາກໄດ້ແຕ່ຂອງທີ່ຄິດວ່າພິເສດຈາກຄູບາອາຈານ ແມ່ນບໍ່? ເຂົາເຫັນວ່າຝ້າຍຜູກແຂນນີ້ພິເສດ ເຫັນວ່າຕະກຸດຂອງຂັງພິເສດ ເຂົາເລີຍຢາກໄດ້ສິ່ງນັ້ນ. ແຕ່ຄົນທີ່ມີປັນຍາບໍ່ແມ່ນ ມີສັດທາດີຢູ່ແລ້ວ ມີປັນຍານຳ ເຂົາຢາກໄດ້ຄວາມຮູ້ ເພາະຂອງຂັງບໍ່ໄດ້ພາເຂົາໄປສູ່ສຸຄະຕິ ບໍ່ໄດ້ພາເຂົາບັນລຸມັກຜົນນິບພານ ບໍ່ໄດ້ເຮັດໃຫ້ເຂົາມີຄວາມສຸກໃນປັດຈຸບັນ. ແຕ່ສະຕິປັນຍາເວລາມັນເກີດຂຶ້ນແລ້ວນີ້ນະ ທຸກມີຫຼາຍປານໃດມັນກໍບຳບັດໄດ້ ແມ່ນບໍ່? ແລະ ຮູ້ຫົນທາງໄປສູ່ສຸຄະຕິໂລກສະຫວັນ ຮູ້ຫົນທາງໄຕ່ເຕົ້າໄປເຖິງພະນິບພານ. ອັນນີ້ຄົນສະຫຼາດກັບຄົນທີ່ມີສັດທາ ມັນຕ່າງກັນຢູ່ເດ້. ຄົນສະຫຼາດຕ້ອງມີສັດທາຢູ່ແລ້ວ ແລະ ຕ້ອງມີປັນຍາປະກອບນຳ. ຄົນບາງຄົນມີສັດທາເຫຼື້ອມໃສດີໆ ແຕ່ວ່າບໍ່ຂົນຂວາຍໃນການທີ່ຈະໄດ້ສິ່ງທີ່ປະເສີດກວ່າ. ຕ່າງກັນຢູ່ເດ້ເນາະ. ຈິດຕະຄະຫະບໍດີນີ້ບໍ່ແມ່ນແບບນັ້ນເດ້. ຂໍພະຄຸນເຈົ້າເທດໃຫ້ຂ້ານ້ອຍຟັງແດ່. ພະສາລີບຸດກໍເລີຍບອກວ່າ ອາວຸໂສ ທ່ານຄະຫະບໍດີ ອາດຕະມາເດີນທາງມາໄກໆ ວ່າຊັ້ນ ເມື່ອຍ ຟັງທຳໜ້ອຍໜຶ່ງເອົາໄດ້ບໍ່? ໜ້ອຍໜຶ່ງກໍຟັງ ຂ້ານ້ອຍ ໜ້ອຍໜຶ່ງກໍຟັງ ລາວວ່າ ຈະຫຼາຍຈະໜ້ອຍກໍຢ່າ ຂໍໃຫ້ພວກຂ້ານ້ອຍໄດ້ຟັງທຳ. ພະສາລີບຸດກໍເທດໃຫ້ຟັງເລີຍ ເທດໜ້ອຍໆໜຶ່ງ ຟັງທຳຈົບລົງ ບັນລຸເປັນອະນາຄາມີ. ເບິ່ງແມ ເຄີຍເປັນໂສດາບັນຢູ່ແລ້ວ ບັນລຸສະກະທາຄາມີ ບັນລຸອະນາຄາມີໄປສາມຂັ້ນເລີຍ. ເປັນຫຍັງລາວບໍ່ບັນລຸອະລະຫັນ? ໃຈລາວນີ້ຍັງນ້ອມໃນການຄອງເຮືອນຢູ່. ຄັນພະອະລະຫັນນີ້ຈະບໍ່ມີການຄອງເຮືອນແລ້ວ ເປັນຄະລືຫັດບໍ່ໄດ້ ພະອະລະຫັນນີ້. ຄັນເປັນຄະລືຫັດຈະຕາຍ. ບັນລຸອະລະຫັນຕອນໃດຕ້ອງໄດ້ບວດໃນມື້ນັ້ນ, ຄັນບໍ່ບວດໃນມື້ນັ້ນຈະຕາຍເດ້. ສະນັ້ນລາວນີ້ຍັງຍິນດີໃນການຄອງເຮືອນ. ເຖິງຟັງທຳດີປານໃດກໍເລີຍບັນລຸແຄ່ອະນາຄາມີ, ເພາະພະອະນາຄາມີຍັງຢູ່ຄອງເຮືອນ. ນີ້ ອັນນີ້ເວົ້າສູ່ຟັງວ່າ ເຫັນບໍ່ນີ້? ລາວນີ້ນະ ຍັງບໍ່ໄດ້ເຫັນພະພຸດທະເຈົ້າເລີຍ, ບັນລຸອະນາຄາມີກ່ອນແລ້ວ. ພະອະລະຫັນທັງຫຼາຍນີ້ເຂົ້າໄປອະນຸເຄາະລາວ, ໄກປານໃດກໍເດີນທາງໄປຫາລາວ. ນີ້ເປັນອານິສົງຂໍ້ທີໜຶ່ງເລີຍ, ເຫັນບໍ່? ສີຫະເສນາບໍດີກໍເລີຍຕອບພະພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ, ພະອະລະຫັນທັງຫຼາຍຈະເຂົ້າໄປຫາຄົນຂີ້ຖີ່, ຄົນບໍ່ມີສັດທາ, ຄົນມັກເວົ້າສຽດສີຄົນອື່ນໄດ້ຈັ່ງໃດຂ້ານ້ອຍ? ເພິ່ນບໍ່ໄປຫາຄົນກຸ່ມນີ້ດອກ. ຕ້ອງໄປຫາຄົນມີສັດທາ, ຄົນທີ່ຍິນດີໃນການໃຫ້ທານ, ໃນການແບ່ງປັນກ່ອນ. ຄົນທີ່ບໍ່ມີສັດທາເອົາໄວ້ທີຫຼັງ. ຄັນບໍ່ຕາຍກ່ອນກໍຊິໄປຫາ, ຄັນຕາຍແລ້ວກໍແລ້ວກັນໄປ. ນີ້ ພະພຸດທະເຈົ້າກໍເລີຍບອກວ່າ ຖືກແລ້ວ, ຖືກແລ້ວ, ທ່ານເສນາບໍດີເອີຍ. ພະອະລະຫັນທັງຫຼາຍ ເວລາຈະເຂົ້າ ຈະອະນຸເຄາະນີ້ນະ, ຍອມອະນຸເຄາະຄົນທີ່ມີສັດທາກ່ອນ, ອະນຸເຄາະຄົນທີ່ຍິນດີໃນການໃຫ້ທານ, ໃນການແບ່ງປັນກ່ອນ, ບໍ່ອະນຸເຄາະຄົນທີ່ບໍ່ມີສັດທາກ່ອນຈັກເທື່ອ. ພະພຸດທະເຈົ້າກໍຖາມຕໍ່ໄປ, ຫາກເວລາພະອະລະຫັນຈະເຂົ້າໄປຫາເດ, ເວລາພະອະລະຫັນຈະໄປຮັບເຄື່ອງຮັບຂອງເຂົາເຈົ້າເດ, ເວລາພະອະລະຫັນຈະສະແດງທຳເດ, ຈະໄປ ຫາຜູ້ໃດກ່ອນ ລະຫວ່າງສອງຄົນນີ້? ສີຫະເສນາບໍດີກໍບອກຄືເກົ່າ ຂ້າແຕ່ພະອົງຜູ້ຈະເລີນ ພະອະລະຫັນທັງຫຼາຍນີ້ນະ ເວລາຈະເຂົ້າໄປຫາ ເວລາຈະຕ້ອນຮັບ ເວລາຈະຮັບເຂົ້າຮັບຂອງ ເວລາຈະສະແດງທຳ ຍ່ອມສະແດງທຳແກ່ຄົນທີ່ມີສັດທາ ຍິນດີໃນການໃຫ້ທານ ໃນການແບ່ງປັນກ່ອນ. ບໍ່ເຂົ້າໄປຫາ ບໍ່ຕ້ອນຮັບ ບໍ່ສະແດງທຳແກ່ຄົນທີ່ບໍ່ມີສັດທາ ຄົນທີ່ບໍ່ຍິນດີໃນການໃຫ້ທານ ໃນການແບ່ງປັນ ມັກເວົ້າສຽດສຽໝູ່ກ່ອນຈັກເທື່ອດອກ ວ່າຊັ້ນ. ເຫັນບໍ່ນີ້? ສີ່ຢ່າງນີ້ແລກເລີຍ. ພະອະລະຫັນຈະອະນຸເຄາະກ່ອນ, ຈະເຂົ້າໄປຫາກ່ອນ, ຈະຮັບຂອງ ຫຼື ຕ້ອນຮັບກ່ອນ ແລະ ຈະສະແດງທຳໃຫ້ຄົນທີ່ມີສັດທາ ຍິນດີໃນການໃຫ້ທານ ໃນການແບ່ງປັນກ່ອນ. ພວກເຮົາຄືກັນເດ້ນີ້, ພວກເຮົາຄືກັນ. ເຖິງແມ້ວ່າຊາດນີ້ນີ້ນະ ພະອະລະຫັນບໍ່ມີກໍຢ່າແຫຼະເນາະ, ແຕ່ວ່າທ່ານຜູ້ມີສິນທັງຫຼາຍ ມີກັນລະຍານະທຳທັງຫຼາຍ ໄດ້ຍິນກິດຕິສັບຊື່ສຽງຂອງພວກເຮົາ ເພິ່ນກໍຈະເຂົ້າໄປຫາເຮົາກ່ອນ. ແລະ ເຮົາໄປເກີດໃນຊາດໃດໆກໍຕາມ, ເຖິງເຮົາຈະໄປເກີດຢູ່ບ້ານນອກຄອກຄະເນ, ແຕ່ວ່າພະອະລະຫັນທັງຫຼາຍ ມີພະພຸດທະເຈົ້າເປັນຕົ້ນນີ້ ເພິ່ນຈະບໍ່ຖິ້ມເຮົາແນ່ນອນ. ເພິ່ນຈະດິ່ງໄປຫາເຮົາພຸ້ນແຫຼະເນາະ, ໄກປານໃດເພິ່ນກໍຈະໄປຫາຄົນທີ່ມີສັດທາຍິນດີໃນການໃຫ້ທານແບ່ງປັນນີ້. ເຮົາກໍເລີຍຕ້ອງໄດ້ຜູກສັດທາຂອງເຮົາໄວ້ໃຫ້ດີໆເນາະ. ປັດຈຸບັນນີ້ເຮົາມີແບບນີ້ແລ້ວ, ອະນາຄົດມັນເກີດງ່າຍ, ສັດທາເຮົາເກີດງ່າຍເນາະ. ແຕ່ຢ່າລືມເດ້, ສັດທາທີ່ບໍ່ມີປັນຍາປະກອບນີ້ນະ ມັນເປັນເຫດໃຫ້ງົມງາຍ, ມັນເປັນເຫດໃຫ້ລຸ່ມຫຼົງງົມງາຍເດ້. ຄັນຄົນທີ່ມີສັດທາຫຼາຍ ແຕ່ບໍ່ມີຄວາມເຂົ້າໃຈ, ບໍ່ມີປັນຍາເລີຍນີ້ນະ ເປັນເຫດໃຫ້ລຸ່ມຫຼົງງົມງາຍ. ເຫັນບໍ່ ຄູ່ມື້ນີ້ແລ່ນນຳຄູບາອາຈານ ແລ້ວຈັກພາເຮັດອີ່ຫຍັງກໍບໍ່ຈັກແຫຼະ ແມ່ນບໍ່? ແລ່ນນຳກັນເລີຍພວກເຮົາອະ. ຍ້ອນຫຍັງ? ເຮົາມີສັດທາເດ້ເນາະ, ເຮົາມີສັດທາດີ. ແຕ່ຖ້າຫາກເຮົາບໍ່ມີປັນຍາເຂົ້າໄປພິຈາລະນາວ່າ ອັນນີ້ຄວນເດ້, ອັນນີ້ບໍ່ຄວນເດ້, ອັນນີ້ເປັນກຸສົນ, ອັນນີ້ເປັນອະກຸສົນເດ້, ອັນນີ້ເປັນຄຳສອນຂອງພະສາສະດາເດ້, ອັນນີ້ບໍ່ແມ່ນຄຳສອນເດ້. ຄັນເຮົາບໍ່ມີປັນຍາເຂົ້າໄປພິຈາລະນາເລີຍ, ເຮົາກໍແລ່ນນຳເພິ່ນຢູ່ຫັ້ນແຫຼະ. ຄັນເພິ່ນພາໄປຖືກ ໂອ້ ດີໄປເນາະ, ຄັນເພິ່ນພາໄປຫຼົງທາງ ເຮົາກໍຫຼົງຢູ່ຫັ້ນແຫຼະ, ຫຼົງຢູ່ຫັ້ນໄດ໋ນີ້ໄດ໋, ມັນບໍ່ໄປໃສໄດ້ຈັກເທື່ອ. ແລະ ສຳຄັນ ໄອ້ການສັດທາໂຕຄູບາອາຈານຈົນເກີນໄປ ຈົນບໍ່ມີປັນຍາພິຈາລະນານີ້ ມັນເປັນເຫດໃຫ້ພວກເຮົານີ້ນະ ເຮັດຄວາມຊົ່ວທາງກາຍ ວາຈາ ໃຈອີກເດ້ນະ. ສະໄໝພຸດທະການ ພະພຸດທະເຈົ້າໄດ້ເລົ່າເລື່ອງພະເຖລະອົງໜຶ່ງ, ເພິ່ນຊື່ວ່າພະກັບປິລະ. ພະກັບປິລະນີ້ນະ ໃນອະດີດຊາດຂອງລາວນີ້ນະ ສະໄໝພະພຸດທະເຈົ້າພະນາມວ່າກັດສະປະນະ ລາວຊື່ວ່າກັບປິລະ, ເປັນຜູ້ຊົງພະໄຕປິດົກ ແຕກສານໃນທຳມະຄຳສອນ, ແຕ່ວ່າຫຼົງໃນລາບສັກກາລະ. ມີຄົນເຂົ້າໄປຫາຫຼາຍຂຶ້ນຫຼາຍຂຶ້ນ, ມີຄົນຍ້ອງຍໍສັນລະເສີນຫຼາຍຂຶ້ນຫຼາຍຂຶ້ນ, ຍາດໂຍມອຸປະຖາກດີຂຶ້ນດີຂຶ້ນນີ້ ຫຼົງບາດນີ້. ພະເນນກໍຫຼາຍເປັນບໍລິວານ, ຍາດໂຍມກໍຫຼາຍ, ຫຼົງໃນລາບສັກກາລະ, ຢາກເຮັດຫຍັງລະເຮັດບາດນີ້. ຕົວເອງມັກຫຍັງກໍເຮັດ, ຕົວເອງມັກຫຍັງກໍເຮັດ. ອັນບໍ່ຖືກກໍວ່າຖືກ, ຕົວເອງມັກແລ້ວວະ. ອັນຖືກກັບວ່າບໍ່ຖືກ, ຕົວເອງບໍ່ມັກ. ສຸດທ້າຍມາ ຄົນທັງຫຼາຍກໍເຊື່ອຖືຕາມເດ້ເນາະ. ພະອະລະຫັນທັງຫຼາຍ, ພະອະລິຍະເຈົ້າທັງຫຼາຍກໍເລີຍມາເຕືອນ, ທ່ານຜູ້ມີສິນທັງຫຼາຍກໍມາເຕືອນວ່າ ທ່ານກັບປິລະ, ຄົນຄືທ່ານນີ້ນາ ເປັນຜູ້ມີຄວາມຮູ້ແຕກສານໃນຄຳສອນ, ອັນໃດຊອບອັນໃດຄວນ ທ່ານບອກວ່າຊອບວ່າຄວນ, ອັນໃດບໍ່ຊອບບໍ່ຄວນ ທ່ານຈົ່ງບອກວ່າບໍ່ຊອບບໍ່ຄວນ, ນີ້ຈະເປັນປະໂຫຍດແກ່ສາສະໜານີ້ຫຼາຍ ວ່າຊັ້ນ. ວ່າຈັ່ງໃດລະບາດນີ້? ຄົນທີ່ມີຄວາມຮູ້ຫຼາຍ ແລະ ຄົນອື່ນໄປຕັກເຕືອນນະ, ພວກເຈົ້າແມ່ນໃຜ? ພວກເຈົ້າເປັນພຽງຄົນທຳມະດາ ບໍ່ມີຄວາມຮູ້ອີ່ຫຍັງເລີຍ, ເໝືອນກຳມືເປົ່າໆນີ້ ລາວວ່າ. ຂ້ອຍນີ້ນາ ຜູ້ຊົງພະໄຕປິດົກ, ຂ້ອຍນີ້ເປັນພະຫູສູດແຕກສານໃນຄຳສອນ, ພວກເຈົ້າມາຕັກມາເຕືອນຂ້ອຍໄດ້ຈັ່ງໃດ? ໄປ ໄປໃສລະໄປ, ພວກພະຜີບ້າ. ກໍວ່າໄປຊີ້ແຫຼະນີ້, ບໍ່ຍອມຮັບການຕັກເຕືອນ, ມີມານະຫຼາຍແລ້ວ. ອ້າວ ສົມມຸດວ່າແມ່ທ່ຽງໄປສະໜັບສະໜູນເພິ່ນເດ້ບາດນີ້, ຮັກເພິ່ນເລີຍເດ້, ແພງເພິ່ນເລີຍເດ້, ໄປຕາມແລ້ວບາດນີ້, ໄປເວົ້າໃຫ້ເພິ່ນເຮັດຫຍັງ? ພວກເຈົ້າຫັ້ນເຮັດບໍ່ດີນະ, ເວົ້າໃຫ້ເພິ່ນຫຍັງ? ເບິ່ງແມ້ນີ້ ເພິ່ນສ້າງສາກັບບັກເກັ່ງໆນີ້, ເບິ່ງແມ້ ວັດວາອາຮາມຮຸ່ງເຮືອງເຫຼືອງເຫຼື້ອມນີ້. ເອົ້າ ຈະອ້າງໄປໄດ້ບາດນີ້ແມ່ນບໍ່? ເບິ່ງແມ້ບໍລິວານຊົນບັກຫຼາຍໆ ຜູ້ໃດກໍເຂົ້າໄປຫາເພິ່ນ ມີແຕ່ຄົນລ່ຳຄົນລວຍ ມີແຕ່ເຈົ້ານາຍນາຍໂຕເດ້ເຂົ້າໄປຫາເພິ່ນ. ເບິ່ງແມ້ຫັ້ນນະ ພຸ້ນ ຄັນວ່າບ້ານເຮົາກະເຈົ້າເມືອງເຈົ້າແຂວງພຸ້ນ ລັດຖະມົນຕີພຸ້ນເຂົ້າໄປຫາເພິ່ນ. ຄັນເພິ່ນບໍ່ດີ ຊິມີຄົນຮັກແພງປານນັ້ນ? ຊິມີຄົນເຫຼື້ອມໃສປານນັ້ນ? ເຮົາຈະຄິດໄດ້ບາດນີ້ແມ່ນບໍ່? ແມ່ນບໍ່ລະ? ພວກແມ່ອອກວ່າແມ່ນບໍ່? ພວກເຈົ້ານັ້ນແຫຼະບໍ່ດີ ພວກເຈົ້ານັ້ນແຫຼະເຮັດບໍ່ຖືກນະ. ໄປປະນາມ ໄປດ່າວ່າທ່ານຜູ້ມີສິນ ຄືກັນ. ອັນນີ້ກໍໄດ້ ພວກຍາດໂຍມ ໂຍມອຸປະຖາກ 500 ຕະກູນເດ້ 500 ຕະກູນນະ. ລອງຄິດເບິ່ງຊະແຫຼະ 500 ນາມສະກຸນ ອັນໄປອຸປະຖາກເພິ່ນນີ້ນະ ແນວຜູ້ຊົງພະໄຕປິດົກອະເນາະ ກໍໄປຮ້າຍໄປດ່າພະຜູ້ມີສິນນຳເພິ່ນຫັ້ນ. ພະມີສິນບໍ່ແມ່ນມີສິນທຳມະດາອີກເພິ່ນ ຜູ້ມີສິນທຳມະດາກໍພໍແຮງແລ້ວ ພະໂສດາບັນກໍມີ ພະສະກະທາຄາມີ ພະອະນາຄາມີກໍມີ ພະອະລະຫັນກໍມີ ອັນໄປຕຳໜິເພິ່ນລະ ລູກສິດໄປດ່າເພິ່ນອີກ. ແມ່ກໍໄປບວດນຳ ນ້ອງສາວກໍໄປບວດນຳ ພິນາດເລີຍບັດນີ້. ອ້າຍເພິ່ນບວດແລ້ວເປັນພະອະລະຫັນ ພິກຂຸທັງຫຼາຍກໍເລີຍໄປຂໍອ້ອນວອນຂໍຮ້ອງໃຫ້ອ້າຍເພິ່ນນີ້ມາເຕືອນນ້ອງຊາຍເດ້. ອ້າຍເພິ່ນນີ້ກໍມາເຕືອນ ອາວຸໂສ ເຈົ້າເປັນຄົນມີຄວາມຮູ້ ຫາກຄົນຄືເຈົ້ານີ້ນະ ກ່າວສິ່ງທີ່ຊອບທຳວ່າມັນຊອບທຳ ກ່າວສິ່ງທີ່ບໍ່ຊອບທຳວ່າມັນບໍ່ຊອບທຳ ຈະເປັນເຫດໃຫ້ພະສາສະໜາຂອງພະພຸດທະເຈົ້າພະນາມວ່າກັດສະປະນີ້ ຮຸ່ງເຮືອງເຫຼືອງເຫຼື້ອມສະຖາພອນຕໍ່ໄປ. ຈະເປັນເຫດໃຫ້ສາສະໜານີ້ຮຸ່ງເຮືອງເຫຼືອງເຫຼື້ອມໄດ້. ໃຫ້ເຈົ້າກ່າວສິ່ງທີ່ຖືກຕ້ອງເຖາະ ວ່າຊັ້ນ. ລາວກໍບໍ່ຮ້າຍອ້າຍລາວອະ ລາວເຄົາລົບອ້າຍລາວ ລາວເກງໃຈອ້າຍລາວ ລາວກໍບໍ່ຮ້າຍ ຢາກຮ້າຍຢູ່ແຕ່ບໍ່ຮ້າຍບໍ່ດ່າ. ພວກອື່ນກໍບໍ່ກ້າຮ້າຍບໍ່ກ້າດ່າເນາະ. ອ້າຍໄປເຕືອນສາມຄັ້ງ ບໍ່ຟັງ ໜີ. ສັດໂລກເປັນໄປຕາມກຳຂອງໃຜຂອງລາວ. ສຸດທ້າຍລະຕາຍລະໄປເກີດໃນນະລົກອະເວຈີ. ຜູ້ຊົງພະໄຕປິດົກມີຄວາມຮູ້ຕົກນະລົກອະເວຈີ. ມັນບໍ່ໄປຜູ້ດຽວຕິແມ່ທ່ຽງ ແມ່ກໍລາກໄປນຳ ເພາະແມ່ໄປດ່າຜູ້ມີສິນນະ ໄປຕຳໜິຕິຕຽນຜູ້ມີສິນ ນ້ອງສາວລາກໄປນະລົກອະເວຈີນຳ. 500 ຕະກູນທີ່ໄປອຸປະຖາກ ພຸ້ນໄປກອງນະລົກອະເວຈີໝົດ. ດີບໍ່ລະແບບເນີ້ຍ? ບໍ່ດີແຫຼະ. ນີ້ແມ່ອອກນ້ອຍເອີຍ ໂທດຂອງຄວາມມີສັດທາແຕ່ບໍ່ມີປັນຍາປະກອບ. ຄວາມຈິງລະສັດທານີ້ມັນດີແລ້ວແມ່ທ່ຽງເອີຍ ດີຫຼາຍແລ້ວເດ້. ແຕ່ສັດທານີ້ເຮົາຕ້ອງສັດທາໃນຄຸນຂອງພະພຸດ ພະທຳ ພະສົງຢ່າງຖືກຕ້ອງເນາະ. ສັດທາຈຶ່ງຍັງບໍ່ພໍ ມັນຈຶ່ງຕ້ອງມີປັນຍາປະກອບນຳ. ຄັນເຈົ້າບໍ່ມີປັນຍາແລ້ວນີ້ ໂອ້ຍ ອາດຕະມາເຫັນໃນໂລກໂຊຊຽວ ເຫັນບໍ່? ຮັກອາຈານອົງນີ້ຫຼາຍ ຄົນອື່ນໄປຕຳໜິອາຈານອົງນີ້ ດ່າກັນລົງໂຊຊຽວ. ພວກເຮົາຢ່າເຮັດເດັດຂາດເລີຍ ພວກເຮົາແບບນີ້ນະ. ເຖິງເຮົາຊິພໍໃຈຫຼືບໍ່ພໍໃຈ ພວກເຮົາກໍບໍ່ຄວນເຮັດແບບນັ້ນ. ອັນນີ້ຊິອັນຕະລາຍເດ້. ນະ ຢ່າເພິ່ນ ແຕ່ວ່າເຮົານີ້ ອັນໃດເພິ່ນດີກໍສະໜັບສະໜູນແຕ່ສ່ວນດີ ອັນໃດບໍ່ດີກໍບໍ່ຕ້ອງໄປປົກປ້ອງເດ້. ບໍ່ດີກໍຄືບໍ່ດີເດ້. ບໍ່ແມ່ນຊິໄປປົກປ້ອງເພິ່ນ ແລ້ວໄປດ່າໄປວ່າໄປຕຳໜິຕິຕຽນຄູບາອາຈານອົງອື່ນ ໂອ້ຍ ພິນາດເນາະ. ເພິ່ນດີຫຼືບໍ່ດີ ໄປດ່າກໍບໍ່ດີຢູ່ແລ້ວ ເຫັນບໍ່? ອັນບໍ່ດີຂ້ອຍບໍ່ສະໜັບສະໜູນ ອັນດີຂ້ອຍຈຶ່ງສະໜັບສະໜູນ. ໃຫ້ເຮົາເປັນແບບນີ້ ແລະ ເຮົາຈະຮູ້ວ່າດີຫຼືບໍ່ດີໄດ້ ເຮົາຕ້ອງມັກຟັງທຳເດ້ ຕ້ອງໄປຟັງທຳເນາະ. ສະນັ້ນເນາະ ມີສັດທານີ້ດີແລ້ວ ແຕ່ສັດທາທີ່ບໍ່ປະກອບດ້ວຍປັນຍາ ຈະພາເຮົານີ້ແຫຼະໄປນະລົກເອງນະ ຈະພາເຮົາໄປນະລົກເອງ. ເຮົາກໍເລີຍຕ້ອງສະແຫວງຫາປັນຍາ ຄືຫຍັງລະ? ຟັງທຳ ງ່ຽງຫູລົງຟັງທຳ ສັ່ງສົມຄວາມຮູ້ດຸໆ ໃຫ້ເຂົ້າໃຈວ່າອັນໃດຖືກອັນໃດຜິດ. ຄັນເຫັນລະອັນໃດຖືກອັນໃດຜິດແລ້ວ ຈະຖິ້ມສິ່ງທີ່ຜິດໄດ້ ເຮັດໃນສິ່ງທີ່ຖືກໄດ້ ກໍຈະເປັນປັດໄຈເກື້ອກູນແກ່ປະໂຫຍດໂດຍສ່ວນດຽວກັບພວກເຮົາເນາະ. ເຮັດຈັ່ງໃດລະເຮົາຈະມີປັນຍາ? ນີ້ແຫຼະ ເຮົາກໍຕ້ອງໃຫ້ມີສັດທາກ່ອນແລ້ວນະ ໃຫ້ພະອະລະຫັນເຂົ້າໄປຫາເຮົາ ໃຫ້ເຮົາໄດ້ຟັງທຳເນາະ. ເຖິງເພິ່ນບໍ່ສະແດງກໍຕ້ອງຂໍໃຫ້ເພິ່ນສະແດງ ໄອ້ເລື່ອງທຳມະນີ້ນະ. ເພິ່ນບໍ່ສະແດງກໍຕ້ອງສອບຖາມເພິ່ນ ອັນໃດຖືກອັນໃດຜິດແນວນີ້ເນາະ. ສະນັ້ນນີ້ເດີ ຜູ້ໃຫ້ທານ ຜູ້ມີສັດທາຈະມີອານິສົງສີ່ຢ່າງແລກນີ້ ພະອະລະຫັນທັງຫຼາຍ ເວລາຈະອະນຸເຄາະ ອະນຸເຄາະເຂົາກ່ອນ, ເວລາຈະເຂົ້າໄປຫາ ຈະເຂົ້າໄປຫາເຂົາກ່ອນ, ເວລາຈະຕ້ອນຮັບ ຫຼື ຈະຮັບຂອງ ຈະຕ້ອນຮັບ ຫຼື ຮັບຂອງຂອງຄົນມີສັດທາ ມີຍິນດີໃນການໃຫ້ທານນີ້ກ່ອນ, ເວລາຈະສະແດງທຳໃຫ້ຟັງ ຈະເລືອກສະແດງທຳໃຫ້ຄົນມີສັດທາ ໃຫ້ຄົນທີ່ຍິນດີໃນການໃຫ້ທານນີ້ກ່ອນເນາະ. ພະພຸດທະເຈົ້າກໍເລີຍຖາມຕໍ່ໄປວ່າ ສີຫະເອີຍ ເຈົ້າຈະເຂົ້າໃຈວ່າຈັ່ງໃດ ລະຫວ່າງຄົນສອງຄົນນີ້? ຊື່ສຽງກິດຕິສັບຂອງບຸກຄົນໃດຈະຟຸ້ງຂະຈອນໄປ ລະຫວ່າງຄົນທີ່ບໍ່ມີສັດທາ ຕະໜີ່ຖີ່ໜຽວ ມີແຕ່ເວົ້າສຽດສີຄົນອື່ນ ກັບຄົນທີ່ມີສັດທາ ຍິນດີໃນການໃຫ້ທານ ໃນການແບ່ງປັນນີ້? ລາວກໍຕອບຕາມເຄີຍນັ້ນແຫຼະ ຂ້າແຕ່ພະອົງຜູ້ຈະເລີນ, ຄົນທີ່ມີສັດທາ ຍິນດີໃນການໃຫ້ທານ ໃນການແບ່ງປັນນີ້ແຫຼະຂ້ານ້ອຍ, ຊື່ສຽງຂອງເຂົາຍ່ອມຟຸ້ງຂະຈອນໄປ. ຊື່ສຽງຍ່ອມຟຸ້ງຂະຈອນໄປ. ເຄີຍມີຄົນສັນລະເສີນບໍ່ ແມ່ນາລີ? ເຄີຍມີຄົນສັນລະເສີນບໍ່ວ່າ ໂອ້ຍ ແມ່ນາລີຈັ່ງແມ່ນຂີ້ຖີ່ ເຂົາສັນລະເສີນຫຼືອີ່ຫຍັງອັນເນີ້ຍ? ບໍ່ແມ່ນສັນລະເສີນອັນນີ້ເນາະ. ໄປເບິ່ງແມ່ອອກອັນປາກຊັນຫັ້ນນະ ຈະແມ່ນມັກເວົ້າຕິຕຽນແຕ່ທານຄົນອື່ນ, ຄົນອື່ນໃຫ້ທານແລ້ວບໍ່ດີຈັກຢ່າງ, ມັກຫ້າມມັກປາມຄົນອື່ນໃຫ້ທານ, ເຂົາສັນລະເສີນຫຼືອີ່ຫຍັງອັນນີ້? ຕຳໜິອັນນີ້ແມ່ນບໍ່? ສະແດງວ່າຄົນຂີ້ຖີ່, ຄົນບໍ່ມີສັດທາ, ບໍ່ຍິນດີໃນການໃຫ້ທານ, ມັກເວົ້າສຽດສີຄົນອື່ນ, ບໍ່ມີຜູ້ໃດສັນລະເສີນ. ຄັນສັນລະເສີນກໍຄືຄົນພານເທົ່ານັ້ນສັນລະເສີນກັນ ແມ່ນບໍ່? ມີແຕ່ຄົນພານສັນລະເສີນກັນ. ສະນັ້ນລາວກໍເລີຍບອກວ່າ ຄົນທີ່ມີສັດທາ ຍິນດີໃນການໃຫ້ທານແບ່ງປັນນີ້ແຫຼະ ຄົນທັງຫຼາຍຍ່ອມສັນລະເສີນ, ຊື່ສຽງກິດຕິສັບຂອງເຂົາຍ່ອມຟຸ້ງຂະຈອນໄປທາງທິດໃຕ້, ທິດເໜືອ, ທິດຕາເວັນອອກ, ຕາເວັນຕົກ, ທິດເບື້ອງເທິງ, ທິດເບື້ອງລຸ່ມ, ຖືກສັນລະເສີນ, ແມ້ແຕ່ເທວະດາ, ອິນ, ພົມ, ຍົມ, ຍັກກໍສັນລະເສີນເຂົາ. ເທວະດານີ້ເຂົາດີໃຈນຳພວກເຮົາເດ້. ພະພຸດທະເຈົ້າເຄີຍເວົ້າໄວ້ແບບນີ້ເດີ້. ພະເຈົ້າບອກວ່າ ພິກຂຸທັງຫຼາຍ, ມື້ 8 ຄ່ຳຂອງປັກ, ອຳນາດຂອງທ້າວຈາຕຸມມະຫາລາດ, ທ້າວຈາຕຸມມະຫາລາດກໍຄືຜູ້ປົກຄອງໂລກ, ເທວະດາຜູ້ປົກຄອງໂລກ, ມີທ້າວເວດສຸວັນເປັນຕົ້ນ. ອຳນາດຂອງທ້າວຈາຕຸມມະຫາລາດຈະທ່ຽວໄປໃນໝູ່ບ້ານໃນນິຄົມ ໄປກວດສອບເບິ່ງວ່າ ຊາວໂລກນີ້ນະ, ມະນຸດນີ້ນະ ຍັງໃຫ້ທານບໍ່? ເຂົ້າວັດຟັງທຳ, ຮັກສາອຸໂບສົດບໍ່? ອຸປະຖາກດູແລພໍ່ແມ່ບໍ່? ຍັງເຮັດກຸສົນຄຸນງາມຄວາມດີບໍ່? ເພິ່ນວ່າ. ມື້ 14 ຄ່ຳ ບຸດຄືລູກຂອງທ້າວຈາຕຸມມະຫາລາດທັງສີ່ຈະໄປເອງ. ໄປກວດສອບເບິ່ງຊາວໂລກນີ້ວ່າ ຍັງໃຫ້ທານບໍ່? ຮັກສາສິນ, ຮັກສາອຸໂບສົດ, ເຂົ້າວັດຟັງທຳບໍ່? ອຸປະຖາກດູແລພໍ່ແມ່ບໍ່? ເຮັດກຸສົນຄຸນງາມຄວາມດີບໍ່? ແລະ ມື້ 15 ຄ່ຳຂອງປັກ, ທ້າວຈາຕຸມມະຫາລາດທັງສີ່ຈະໄປເອງ. ເຂົາຈະໄປເອງ, ເຂົາຈະໄປເບິ່ງວ່າ ໂອ້ ຊາວບ້ານ, ຊາວເມືອງ, ຊາວໂລກນີ້ນະ ຍັງໃຫ້ທານ, ຮັກສາສິນ, ຮັກສາອຸໂບສົດ, ເຂົ້າວັດຟັງທຳ, ອຸປະຖາກດູແລພໍ່ແມ່ບໍ່ ຫຼື ເຮັດກຸສົນຄຸນງາມດ້ວຍກາຍວາຈາໃຈບໍ່? ພິກຂຸທັງຫຼາຍ, ຫຼັງຈາກນັ້ນແລ້ວ ທ້າວຈາຕຸມມະຫາລາດທັງສີ່ນີ້ນະ ຈະນຳຂ່າວສານເຂົ້າໄປສູ່ທຳມະສະພາ ຢູ່ສະຫວັນຊັ້ນດາວະດຶງ, ເຂົ້າໄປແຈ້ງແກ່ທ້າວສັກກະເທວະລາດ ພະຍາອິນນະ. ທ້າວສັກກະເທວະລາດກໍຈະແຈ້ງໃຫ້ສະມາຄົມຂອງເທວະດາຜູ້ໄປຟັງທຳນັ້ນຟັງ. ເທວະດາເຂົາໄປຟັງທຳທຸກສິນໄດ໋. ຢ່າງນ້ອຍໆກໍຄື 15 ມື້ເຂົາຕ້ອງໄປຟັງທຳເດ້ ຫຼື 8 ຄ່ຳເຂົາຕ້ອງໄປຟັງທຳນະ. ຮັກສາສິນອຸໂບສົດຄືກັນ ອັນພວກເທວະດາທີ່ເປັນສຳມາທິດຖິນີ້. ທ້າວສັກກະເທວະລາດກໍເອົາໄປແຈ້ງແກ່ທີ່ປະຊຸມຂອງເທວະດາ. ພິກຂຸທັງຫຼາຍ, ມື້ໃດກໍຕາມທີ່ທ້າວຈາຕຸມມະຫາລາດນີ້ນຳຂ່າວສານເຂົ້າໄປ, ໄປບອກວ່າຄົນໃຫ້ທານໜ້ອຍ, ຮັກສາສິນໜ້ອຍ, ຮັກສາອຸໂບສົດ, ເຂົ້າວັດຟັງທຳໜ້ອຍ ແລະ ເຮັດກຸສົນຄຸນງາມຄວາມດີໜ້ອຍ, ອຸປະຖາກດູແລພໍ່ແມ່ນີ້ມີໜ້ອຍ, ເທວະດາທັງຫຼາຍຈະເສົ້າໂສກເສຍໃຈ, ຈົ່ມກັນວ່າ ໂອ້ຍ ເທບພະເຈົ້າຈະພິນາດເນາະ, ພົບອະສູນຈະເຕັມເນາະ ບາດນີ້ເນາະ ວ່າຊັ້ນ. ນີ້ ເຂົາກໍເສຍໃຈເດ້, ເຂົາເສຍໃຈ. ແຕ່ວ່າປັກໃດກໍຕາມ, ເວລາໃດກໍຕາມ ທີ່ທ້າວຈາຕຸມມະຫາລາດເອົາຂ່າວສານໄປບອກວ່າ ຊາວໂລກຍັງໃຫ້ທານດີ, ໃຫ້ທານຫຼາຍ, ຍັງຮັກສາສິນດີ, ຮັກສາອຸໂບສົດດີ, ຍັງເຂົ້າວັດຟັງທຳດີ, ຍັງອຸປະຖາກດູແລພໍ່ແມ່ດີຫຼາຍ ແລະ ຍັງເຮັດກຸສົນຄຸນງາມຄວາມດີດ້ວຍກາຍວາຈາໃຈດີຫຼາຍ. ພິກຂຸທັງຫຼາຍ, ເທວະດາທັງຫຼາຍທີ່ໄດ້ຍິນຂ່າວສານນີ້ແລ້ວ ຈະໂສ້ຊ້ອງຊື່ນຊົມຍິນດີບັນເທີງຢູ່, ກ່າວກັນວ່າ ທ່ານຜູ້ຈະເລີນທັງຫຼາຍ, ພົບຂອງເທບພະເຈົ້າຈະບໍລິບູນ, ພົບອະສູນຈະພິນາດແລ້ວ. ນີ້ແຫຼະເພິ່ນວ່າ ເຫດມັນເປັນແບບນີ້. ເຫັນບໍ່ນີ້? ເຂົາຊື່ນຊົມຍິນດີນຳເຮົາເດ້ນີ້ນະ. ເອົາແຫຼະ ເຂົາບໍ່ໄດ້ມີເວລາມາເບິ່ງເຮົາຕະຫຼອດ, ແຕ່ເທວະດາທີ່ຢູ່ແຖວນີ້ເຂົາຈະເຫັນແລ້ວ, ເຂົາຈະຈົດໄວ້ແລ້ວ. ອໍ ນີ້ ແມ່ທ່ຽງເນາະ, ແມ່ອອກນ້ອຍເນາະ, ພໍ່ອອກທ່ຽງເນາະ, ຍາດໂຍມທີ່ມານຳກັນນີ້ເນາະ, ໃຫ້ທານມື້ນີ້ ສະມາທານສິນພ້ອມ, ກາບໄຫວ້ຄູບາອາຈານ, ຟັງທຳມະເທສະໜາ, ເຂົາຈະຈົດໄວ້ແລ້ວເດ້. ພໍມື້ 8 ຄ່ຳມາ ເສນາອາມາດມາເອົາໄປ, ມາເອົາຂ່າວສານນີ້ໄປ. ຄັນເຮັດຄວາມຊົ່ວ ເຂົາກໍ ໂອ້ຍ ເຂົາກໍຈົດໄວ້ຄືກັນເດ້. ມື້ນີ້ແມ່ທ່ຽງໄປຂ້າປາຄໍໃຫຍ່ໄປວັດ ເຂົາວ່າ ເຂົາຈົດໄວ້ແລ້ວອັນນີ້ ເຂົາຈົດໄວ້ແລ້ວໃດ໋. ມັນບໍ່ມີເທວະດາທີ່ມາເບິ່ງເຮົາຕະຫຼອດ, ແຕ່ວ່າເທວະດາທີ່ຢູ່ໃນໝູ່ບ້ານ, ຢູ່ໃນເຮືອນເຮົານີ້ແຫຼະ, ເທວະດາທີ່ຢູ່ບໍລິເວນອ້ອມແອ້ມ ເຂົາກໍຈະຈົດໄວ້. ເຂົາຈະມອບໜ້າທີ່ໃຫ້ກັນ. ຄືເຈົ້າແຂວງນີ້ ເຈົ້າແຂວງກໍມອບໃຫ້ເຈົ້າເມືອງ, ເຈົ້າເມືອງກໍມອບລົງໄປໃນບ້ານ, ໃນບ້ານກໍມອບໄປຫົວໜ້າຈຸຫົວໜ້າໜ່ວຍ ໃຫ້ດູແລກັນເອງ. ເຂົາກໍຈະຈົດນະ ເພື່ອເອົາຂ່າວສານໄປບອກເນາະ ແບບນີ້ໃດ໋. ໄອ້ເທວະດາບໍ່ແມ່ນເຂົາບໍ່ເຮັດໜ້າທີ່ເດ້, ເຂົາກໍເຮັດໜ້າທີ່ຄືກັນເດ້. ເພາະວ່າໄດ້ຮັບຄຳສັ່ງມາຈາກທ້າວຈາຕຸມມະຫາລາດ, ທ້າວຈາຕຸມມະຫາລາດກໍຮັບຄຳສັ່ງມາຈາກພະອິນອີກທີໜຶ່ງ ເພື່ອເຮັດໃຫ້ເທວະດາຊື່ນຊົມຍິນດີ. ສະນັ້ນ ຊື່ສຽງກິດຕິສັບຂອງພວກເຮົານີ້ຖືກເທວະດານີ້ນະ ໂສ້ຊ້ອງສາທຸການກັນຢູ່ແລ້ວ, ບໍ່ຕ້ອງຫ່ວງດອກອັນນີ້ນະ. ເຖິງບໍ່ມີຜູ້ໃດເຫັນກໍຢ່າ, ແຕ່ເທວະດາເຂົາຮັບຮູ້ນຳເຮົາແລ້ວລຽບຮ້ອຍ. ເຫັນບໍ່ ມື້ກີ້ນີ້ແມ່ທ່ຽງເພິ່ນ ສັກເຄ ກາເມ ຈາຣູເປ ອີ່ຫຍັງນະ ເຊີນເທວະດາມາຮ່ວມນຳ. ເຂົາກະບໍ່ແມ່ນ ເຖິງເຂົາບໍ່ມາໃຫ້ເຮົາເຫັນດອກ, ແຕ່ວ່າເຂົາຊື່ນຊົມຍິນດີກັບເຮົາແລ້ວເນາະ. ອັນນີ້ຂໍ້ທີ 5. ຂໍ້ທີ 6 ບາດນີ້ນະ ພະພຸດທະເຈົ້າກໍເລີຍຖາມສີຫະເສນາບໍດີອີກວ່າ ສີຫະເອີຍ ເຈົ້າຈະເຂົ້າໃຈວ່າຈັ່ງໃດ? ຄົນສອງຄົນນີ້ ຄົນທີໜຶ່ງບໍ່ມີສັດທາ ຕະໜີ່ຖີ່ໜຽວ ມັກເວົ້າສຽດສີຄົນອື່ນ. ຄົນທີສອງເປັນຄົນມີສັດທາ ຍິນດີໃນການໃຫ້ທານ ໃນການແບ່ງປັນ. ລະຫວ່າງສອງຄົນນີ້ ເວລາເຂົ້າໄປສູ່ສະມາຄົມໃດໆ ບໍ່ວ່າຈະເປັນສະມາຄົມກະສັດ, ສະມາຄົມພາມ, ສະມາຄົມຄະຫະບໍດີທັງຫຼາຍ ຫຼື ສະມາຄົມຂອງສະມະນະ, ຜູ້ໃດຈະເຂົ້າໄປແບບບໍ່ເກີ້ເຂີນ, ເຂົ້າໄປແບບບໍ່ຄັນຄ້າງ, ອົງອາດກ້າຫານເຂົ້າໄປສູ່ສະມາຄົມນັ້ນ ລະຫວ່າງສອງຄົນນີ້? ຄົນຂີ້ຖີ່ໄປສູ່ສະມາຄົມເຂົາເຈົ້າ, ເຂົາເຈົ້າເວົ້າເລື່ອງທານເປັນຈັ່ງໃດ? ຄໍຕົກຢູ່ແມ່ນບໍ່? ຕົວເອງຂີ້ຖີ່ເດ້, ຊິເວົ້າຫຍັງນຳໝູ່ໄດ້, ຟັງກໍຟັງບໍ່ໄດ້ແມ່ນບໍ່? ກົ້ມໜ້າຢູ່ແມ່ນບໍ່? ຄົນທີ່ມີສັດທາບາດນີ້ ເຂົາເວົ້າເລື່ອງສັດທາກັນຢູ່, ຕົວເອງລະບໍ່ມີສັດທາ, ເປັນຈັ່ງໃດລະ? ເປັນຕາເວົ້ານຳເຂົາໄດ້ບໍ່? ເວົ້າບໍ່ໄດ້ແມ່ນບໍ່? ສີຫະເສນາບໍດີກໍເລີຍບອກວ່າ ຂ້າແຕ່ພະອົງຜູ້ຈະເລີນ, ຄົນທີ່ມີສັດທາ ຍິນດີໃນການໃຫ້ທານແບ່ງປັນນັ້ນແຫຼະຂ້ານ້ອຍ, ເຂົ້າໄປສູ່ສະມາຄົມໃດໆ ກໍອົງອາດກ້າຫານເຂົ້າໄປ, ບໍ່ເກີ້ບໍ່ເຂີນເຂົ້າໄປ. ເຂົາເວົ້າເລື່ອງສັດທາມາ ຂ້ອຍກໍມີສັດທາ, ເຂົາເວົ້າເລື່ອງການແບ່ງປັນໃຫ້ທານມາ ຂ້ອຍກໍມີ, ຂ້ອຍເຮັດຢູ່ຕະຫຼອດ, ຂ້ອຍບໍ່ເກີ້ບໍ່ເຂີນອີ່ຫຍັງ ແມ່ນບໍ່? ພະເຈົ້າເລີຍບອກວ່າ ຖືກແລ້ວ ສີຫະເອີຍ, ຖືກແລ້ວ, ຖືກແລ້ວແຫຼະ. ຜູ້ທີ່ມີສັດທາ ຍິນດີໃນການໃຫ້ທານ ໃນການແບ່ງປັນ, ເຂົາຈະໄປສູ່ສະມາຄົມໃດໆ, ຈະເປັນສະມາຄົມກະສັດ, ສະມາຄົມພາມ, ສະມາຄົມຄະຫະບໍດີ ຫຼື ສະມາຄົມຂອງສະມະນະກໍຕາມ, ເຂົາຈະເປັນຜູ້ອົງອາດກ້າຫານ ບໍ່ເກີ້ເຂີນເຂົ້າໄປ. ພະອົງກໍເລີຍຕັດຕໍ່ໄປວ່າ ສີຫະເອີຍ, ຄົນສອງຄົນນີ້ນະ ຫຼັງຈາກແຕກກາຍທຳລາຍແລ້ວ ຜູ້ໃດຈະໄປສະຫວັນ? ລາວກໍຕອບວ່າ ກໍຄົນມີສັດທາຫັ້ນແຫຼະ ຂ້ານ້ອຍ, ຍິນດີໃນການໃຫ້ທານນະ ຈະໄປສະຫວັນນະ. ຄົນບໍ່ມີສັດທາ ຕະໜີ່ຖີ່ໜຽວ ມັກເວົ້າສຽດສີຄົນອື່ນນີ້ນະ ຈະໄປສະຫວັນໄດ້ຈັ່ງໃດ ຂ້ານ້ອຍ? ເພິ່ນວ່າ ຖືກແລ້ວ ສີຫະ ຖືກແລ້ວ. ຄົນມີສັດທາ ຍິນດີໃນການໃຫ້ທານແບ່ງປັນ, ຫຼັງຈາກແຕກກາຍທຳລາຍແລ້ວຈະໄປສະຫວັນ. ນີ້ແຫຼະອານິສົງເຈັດປະການຂອງການໃຫ້ທານ. ຈື່ບໍ່? ໜຶ່ງ ພະອະລະຫັນຈະໄປອະນຸເຄາະ. ສອງ ພະອະລະຫັນເຂົ້າຫາກ່ອນ. ສາມ ພະອະລະຫັນຈະໄປຮັບທານກ່ອນ ຫຼື ຕ້ອນຮັບເຂົ້າສູ່ກ່ອນ. ສີ່ ພະອະລະຫັນທັງຫຼາຍຈະສະແດງທຳໃຫ້ຟັງກ່ອນ. ຫ້າ ກິດຕິສັບຊື່ສຽງຟຸ້ງຂະຈອນໄປ. ຫົກ ບໍ່ເກີ້ເຂີນໄປສູ່ສະມາຄົມໃດໆກໍຕາມ. ແລະ ເຈັດ ຫຼັງຈາກແຕກກາຍທຳລາຍແລ້ວ ຈະເຂົ້າເຖິງສຸຄະຕິໂລກສະຫວັນເນາະ. ສີຫະເສນາບໍດີໄດ້ຍິນພະພຸດທະເຈົ້າເວົ້າແບບນີ້ແລ້ວ ຂ້າແຕ່ພະອົງຜູ້ຈະເລີນ, ຫົກຂໍ້ແລກນັ້ນນະ ຂ້ານ້ອຍ, ຫົກຂໍ້ແລກຄືຫຍັງລະ? ພະອະລະຫັນອະນຸເຄາະກ່ອນ, ເຂົ້າໄປຫາກ່ອນ, ຕ້ອນຮັບກ່ອນ, ສະແດງທຳໃຫ້ຟັງກ່ອນ, ຊື່ສຽງກິດຕິສັບຟຸ້ງຂະຈອນ, ບໍ່ເກີ້ເຂີນເຂົ້າໄປນີ້ນະ, ຂ້ານ້ອຍບໍ່ໄດ້ເຊື່ອຕໍ່ພະພຸດທະເຈົ້າເດ້. ບໍ່ແມ່ນວ່າຂ້ານ້ອຍເຊື່ອຕໍ່ພະພຸດທະເຈົ້າເດ້ ຂ້ານ້ອຍ. ແທ້ທີ່ຈິງແລ້ວ ຂ້ານ້ອຍປະສົບພົບເຈີເອງແລ້ວ. ຂ້ານ້ອຍນີ້ນະ ຂ້ານ້ອຍ, ພະອະລະຫັນທັງຫຼາຍນີ້ອະນຸເຄາະຂ້ານ້ອຍກ່ອນໝູ່ເລີຍ, ເຂົ້າໄປຫາຂ້ານ້ອຍກ່ອນໝູ່, ເວລາຮັບທານ ເວລາຕ້ອນຮັບກໍຮັບຂອງຂ້ານ້ອຍກ່ອນໝູ່, ເວລາທີ່ສະແດງທຳກໍມາສະແດງທຳໃຫ້ຂ້ານ້ອຍຟັງກ່ອນໝູ່. ຊື່ສຽງກິດຕິສັບຂ້ານ້ອຍນີ້ຟຸ້ງຂະຈອນໄປວ່າ ສີຫະເສນາບໍດີນີ້ນະ ເປັນຜູ້ມີສັດທາ, ເປັນຜູ້ບຳລຸງອຸປະຖາກພະສົງ, ເປັນຜູ້ຍິນດີໃນການໃຫ້ທານ, ໃນການແບ່ງປັນ, ເປັນໄວຍາວັດຈະກອນຊ່ວຍເຫຼືອສົງຂ້ານ້ອຍ. ແລະ ຂ້ານ້ອຍເວລາໄປສູ່ສະມາຄົມໃດໆກໍຕາມ, ຈະເປັນສະມາຄົມຂອງກະສັດ, ຂອງພາມ, ຂອງຄະຫະບໍດີ, ຂອງສະມະນະ, ຂ້ານ້ອຍເປັນຜູ້ບໍ່ເກີ້ເຂີນເຂົ້າໄປສູ່ສະມາຄົມນັ້ນໆ ຂ້ານ້ອຍ. ແຕ່ວ່າຂໍ້ທີເຈັດນີ້ນະ, ຜູ້ໃຫ້ທານຫຼັງຈາກແຕກກາຍທຳລາຍແລ້ວຍ່ອມໄປສູ່ສຸຄະຕິໂລກສະຫວັນນີ້, ຂ້ານ້ອຍເຊື່ອຕໍ່ພະອົງເດ້. ເພາະວ່າພະອົງເວົ້າມາຫົກຢ່າງນີ້ມັນຖືກໝົດແລ້ວ, ຂໍ້ທີເຈັດຖືກແນ່ນອນ ເພິ່ນວ່າ. ພະພຸດທະເຈົ້າກໍເລີຍຕັດຢ້ຳໄປວ່າ ຖືກແລ້ວ ສີຫະ ຖືກແລ້ວ. ຜູ້ໃຫ້ທານຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງສຸຄະຕິໂລກສະຫວັນ. ສະນັ້ນນີ້ ອານິສົງຂອງການໃຫ້ທານໃນພະສູດນີ້ນີ້ເວົ້າໄວ້ເຈັດຢ່າງເນາະ. ແຕ່ວ່າທີ່ເວົ້າມາໃນສ່ວນເບື້ອງຕົ້ນ ອານິສົງຫ້າຢ່າງກໍມີຢູ່ແລ້ວ ແມ່ນບໍ່? ອາດຕະມາກໍເລີຍເວົ້າຄາຖາສູ່ຟັງໃນສ່ວນເບື້ອງຕົ້ນວ່າ ທະທະມາໂນ ປິໂຍ ໂຫຕິ ສະຕັງ ທຳມັງ ອະນຸດຕະມັງ ສັນໂຕນັງ ສັດຖາ ພະສັນຕິ ສັນຍະຕາ ບຣຳມະຈາຣິໂຍ ເຕ ຕັດສະ ທຳມັງ ເທເສັນຕິ ສັບພະທຸກຂາ ປະນູທະນັງ ຍັງ ໂສ ທຳມັງ ອິທັນຍາຍະ ປະລິນິບພາຕະນາສະໂວ. ບຸກຄົນຜູ້ໃຫ້ທານຍ່ອມເປັນທີ່ຮັກຂອງມະຫາຊົນ, ຊື່ວ່າເຂົາກຳລັງດຳເນີນຕາມຂໍ້ປະຕິບັດຂອງນັກປາດບັນດິດທັງຫຼາຍ. ຊື່ສຽງກິດຕິສັບຂອງເຂົາຍ່ອມຟຸ້ງຂະຈອນໄປ. ທ່ານຜູ້ມີສີນ, ຜູ້ສຳລວມ, ຜູ້ປະພຶດພົມມະຈັນ ຍ່ອມເຂົ້າໄປຫາ, ເຂົ້າໄປຄົບໄປເສບຄົນຜູ້ໃຫ້ທານນັ້ນ. ເມື່ອທ່ານທັງຫຼາຍເຫຼົ່ານັ້ນເຂົ້າໄປຄົບໄປເສບເຂົາແລ້ວ, ຍ່ອມສະແດງທຳອັນເປັນເຄື່ອງບຳບັດທຸກໃຫ້ກັບເຂົາ. ເຂົາເມື່ອຟັງທຳນັ້ນແລ້ວ ຍ່ອມເປັນຜູ້ໝົດອາສະວະ, ຍ່ອມປະລິນິບພານໄປ. ນີ້ພະພຸດທະເຈົ້າຕັດຄາຖານີ້ໄວ້ແບບນີ້. ພະອົງບອກວ່າຜູ້ໃຫ້ທານຍ່ອມເປັນທີ່ຮັກຂອງມະຫາຊົນ. ອັນນີ້ມັນປະຈັກແຈ້ງແກ່ເຮົາຢູ່ແລ້ວ ແມ່ນບໍ່? ເອົາອາຫານໃຫ້ໝາໃຫ້ແມວ ມັນກໍຍັງຮັກເຮົາ, ຍັງຮູ້ສຶກດີກັບເຮົາ ແມ່ນບໍ່? ແລະ ຈະຈຳເປັນຕ້ອງເວົ້າເຖິງຄົນອື່ນທີ່ມີສາມັນສຳນຶກຫຍັງ? ນອກຈາກຄົນອະກະຕັນຍູເທົ່ານັ້ນທີ່ຈະບໍ່ຮັກຄົນໃຫ້ທານ ແມ່ນບໍ່? ຄົນອະກະຕັນຍູນີ້ນະ ຢ່າວ່າແຕ່ແບ່ງປັນເຂົ້ານ້ຳຊ້ຳປາໃຫ້ເຂົາເລີຍ ແມ່ອອກນ້ອຍ. ພະພຸດທະເຈົ້າບອກວ່າຈັ່ງຊີ້ ຈື່ເດີ ອະກະຕັນຍຸດສະໂປສັດສະ ນິດຈັງວິວະລະທັດສິໂນ ສັບພັນເຈປະທະວິງທັດຊາ ເນວະນັງອະພິລາທະເຍ. ເຖິງແມ່ນວ່າເຈົ້າຈະໃຫ້ຊັບສົມບັດໝົດແຜ່ນດິນນີ້ ແກ່ຄົນພານຜູ້ອະກະຕັນຍູ ຜູ້ມັກເບິ່ງແຕ່ໂທດນ້ອຍໂທດໃຫຍ່ຂອງຜູ້ອື່ນ ກໍບໍ່ສາມາດຈະເຮັດໃຫ້ເຂົາຍິນດີພໍໃຈໄດ້ດອກ. ພະພຸດທະເຈົ້າບອກວ່າ ຢ່າວ່າເຈົ້າໃຫ້ສິ່ງເລັກໆນ້ອຍໆແກ່ຄົນພານຜູ້ອະກະຕັນຍູເລີຍ, ເອົາຊັບສົມບັດໝົດແຜ່ນດິນນີ້ນະໃຫ້ເຂົາ ຫຼືວ່າແຕ່ງຕັ້ງເຂົາເປັນພະລາຊາເປັນໃຫຍ່ໃນໂລກນີ້ ໃນແຜ່ນດິນນີ້ ເຂົາກໍບໍ່ເຫັນບຸນເຫັນຄຸນເຈົ້າດອກ. ເຂົາຈະໄປເບິ່ງແຕ່ສິ່ງທີ່ເຈົ້າເຮັດຜິດເທົ່ານັ້ນ. ເຈົ້າເຮັດດີກັບເຂົາເປັນພັນເທື່ອ ເຂົາຈະບໍ່ເບິ່ງເລີຍຄົນແບບນີ້. ເຂົາຈະໄປເບິ່ງການທີ່ເຈົ້າເຮັດຜິດເທື່ອດຽວເທົ່ານັ້ນ. ຄັນຄົນແບບນີ້ນີ້ນະ ເຮົາຍັງບໍ່ເປັນທີ່ຮັກຂອງເຂົາ, ບໍ່ເອົາເປັນປະມານຄົນແບບນີ້ ແມ່ນບໍ່? ທີ່ພະພຸດທະເຈົ້າບອກວ່າ ທະທະມາໂນ ປິໂຍ ໂຫຕິ ນີ້ ຜູ້ໃຫ້ຍ່ອມເປັນທີ່ຮັກຂອງມະຫາຊົນ. ຄົນທີ່ດີ, ຄົນທີ່ມີສາມັນສຳນຶກທັງຫຼາຍນີ້ ເຂົາຍ່ອມຮັກຄົນຜູ້ໃຫ້ເນາະ. ເທົ່ານັ້ນເນາະ, ພະອົງເລີຍຕັດໄວ້ແບບນີ້ ທະທະມາໂນ ປິໂຍ ໂຫຕິ ສະຕັງ ທຳມັງ ອະນຸດຕະມັງ. ເຂົາຊື່ວ່າກຳລັງດຳເນີນໄປຕາມທຳຂອງສັດບຸລຸດທັງຫຼາຍ. ນັກປາດບັນດິດທັງຫຼາຍ, ບໍ່ວ່າຈະເປັນພະພຸດທະເຈົ້າກໍຕາມ, ພະປັດເຈກະພຸດທະເຈົ້າກໍຕາມ, ພະອະລະຫັນທັງຫຼາຍກໍຕາມ, ຫຼືນັກປາດບັນດິດບັນດາມີໃນໂລກນີ້ ລ້ວນດຳເນີນໄປຕາມທາງນີ້. ທາງໃດລະ? ທານະປາລະມີ. ພະພຸດທະເຈົ້າກໍຕ້ອງສ້າງທານະປາລະມີໃຫ້ບໍລິສຸດບໍລິບູນ ຈຶ່ງຄ່ອຍເປັນພະພຸດທະເຈົ້າໄດ້. ພະປັດເຈກະພຸດທະເຈົ້າກໍຕ້ອງສ້າງທານະບາລະມີ. ພະອະລະຫັນທັງຫຼາຍກໍຕ້ອງເຮັດທານະບາລະມີ. ເຫັນບໍ່? ພວກເຮົາທັງຫຼາຍຄືກັນ, ເຮົາກຳລັງດຳເນີນຕາມພະພຸດທະເຈົ້າຕອນນີ້. ເນຍ ພຸດທະເຈົ້າກຳລັງຢຽບຮອຍນີ້ໄປ. ແມ່ອອກນ້ອຍ ແມ່ທຽງນີ້ນະ, ພໍ່ທຽງນີ້ນະ ກຳລັງຍ່າງຕາມຮອຍເທົ້າຂອງພະພຸດທະເຈົ້າຢູ່, ຍ່າງຕາມຮອຍເທົ້າຂອງພະອະລິຍະທັງຫຼາຍຢູ່ຕອນນີ້. ຜູ້ໃຫ້ທານນີ້ນະເນາະ, ພະອົງກໍເລີຍບອກວ່າ ສະຕັງ ທຳມັງ ອະນຸດຕະມັງ ສັນໂຕນັງ ສະທາ ພະຊັນຕິ ສັນຍະຕາ ບຣຳມະຈາລິໂຍ. ທ່ານຜູ້ມີສິນ ຜູ້ສະຫງົບສຳລວມ ຜູ້ປະພຶດພົມມະຈັນ ຍອມເຂົ້າໄປຄົບໄປເສບຄົນແບບນີ້. ຄົນທີ່ຍິນດີໃນການໃຫ້ທານ ໃນການແບ່ງປັນນີ້ ມີສັດທາຢູ່ແບບນີ້ນະ. ທ່ານຜູ້ສະຫງົບສຳລວມ ມີພະອະລະຫັນທັງຫຼາຍນີ້ນະ ກໍຕ້ອງເຂົ້າໄປຫາເຂົາ ເຂົ້າໄປຄົບໄປເສບບຸກຄົນເຊັ່ນນີ້ ເພິ່ນວ່າ. ເຂົ້າໄປແລ້ວບໍ່ເຂົ້າໄປລ້າໆໃດ. ເຕ ຕັດສະ ທຳມັງ ເທເສັນຕິ ສັບພະທຸກຂາປະນູທະນັງ ຍອມສະແດງທຳອັນເປັນເຄື່ອງບຳບັດທຸກໃຫ້ເຂົາ. ບໍ່ວ່າຈະເປັນບຳບັດທຸກໃນປັດຈຸບັນ, ບໍ່ວ່າຈະເປັນບຳບັດທຸກຈາກອະບາຍ ຫຼື ບຳບັດທຸກຢ່າງຍິ່ງເລີຍ ຄືທຸກໃນການວຽນຕາຍວຽນເກີດ ຄືມອບນິບພານໃຫ້ເຂົາເນາະ. ສະແດງທຳອັນງາມໃນເບື້ອງຕົ້ນ ທ່າມກາງທີ່ສຸດ ອັນຈະເປັນເຫດໃຫ້ໄດ້ປະໂຫຍດສາມ ປະໂຫຍດໂລກນີ້, ປະໂຫຍດໂລກໜ້າ ແລະ ປະໂຫຍດຢ່າງຍິ່ງຄືພະນິບພານໃຫ້ເຂົາຟັງ. ເວລາພະອະລະຫັນທັງຫຼາຍເຂົາເຂົ້າໄປດ້ວຍຄວາມອະນຸເຄາະ ແມ່ນບໍ່? ຢາກຈະໄປອະນຸເຄາະຄົນທີ່ດີໆແບບນີ້ແຫຼະ. ຄັນບໍ່ອະນຸເຄາະຄົນດີ ຊິໄປອະນຸເຄາະໃຜ? ເພິ່ນກໍເຂົ້າໄປຫາ. ຍັງ ໂສ ທຳມັງ ອິທັນຍາຍະ ປະລິນິບພາຕະນາສະໂວ ເຂົາເມື່ອຟັງທຳອັນເປັນເຄື່ອງບຳບັດທຸກໄດ້ແລ້ວ ຍ່ອມກຳຈັດກິເລດ, ກຳຈັດອາສະວະ, ປະລິນິບພານ. ຄົນທີ່ມີອຸປະນິໄສ ຟັງທຳແລ້ວບັນລຸອະລະຫັນເລີຍກໍມີ ແມ່ນບໍ່? ກຳຈັດອາສະວະກິເລດໝົດສິ້ນເລີຍກໍມີ. ຄົນທີ່ບໍ່ມີອັດທະຍາໄສຂະໜາດນັ້ນ ເອົາ ບັນລຸອະນາຄາມີກໍມີ, ບັນລຸສະກະທາຄາມີກໍມີ, ບັນລຸໂສດາບັນກໍມີ. ແຕ່ເຖິງພວກເຮົານີ້ຈະບໍ່ມີອຸປະນິໄສຂະໜາດນັ້ນ, ແຕ່ຟັງທຳແລ້ວ ໂອ້ຍ ຄວາມຂີ້ຖີ່ມັນຫາຍບາງເທື່ອເນາະ. ຄວາມບໍ່ມີສັດທາມັນຫາຍໄປ, ອາສະວະເຫຼົ່ານີ້, ຄວາມມັກໄດ້, ຄວາມແກ່ງແຍ່ງສິ່ງດີມັນຫາຍໄປບາງເທື່ອຟັງທຳໄດ້ແມ່ນບໍ່? ຄວາມທຸສິນນີ້ຫາຍໄປເລີຍ. ຄວາມມັກໂກດເຄືອງພະຍາບາດມາດຮ້າຍຫາຍໄປ, ຄວາມໂລບໂມໂທສັນຫາຍໄປໄດ້ ຍ້ອນການຟັງທຳຂອງພະພຸດທະເຈົ້ານີ້ແມ່ນບໍ່? ເນີ້ຍ ອັນນີ້ອານິສົງຂອງມັນ. ອາສະວະທັງຫຼາຍຍ່ອມຫາຍໄປ. ຄັນຜູ້ມີອຸປະນິໄສກໍບັນລຸມັກຜົນນິບພານໄປໄດ້. ເກີດມາຈາກຫຍັງນີ້? ເກີດມາຈາກເຈົ້າມີສັດທາຍິນດີໃນການໃຫ້ທານ, ໃນການແບ່ງປັນໃນສ່ວນເບື້ອງຕົ້ນ. ອາດຕະມາເລີຍມັກເລົ່າເລື່ອງຂອງນາງລາຊະເທບທິດາໃຫ້ຟັງ ເຫັນບໍ່? ທຸກໆນາງ ອັນນີ້ແມ່ທ່ຽງເອີຍ ຄືຊິບໍ່ມີຜູ້ປານດອກ ອັນຢູ່ປາກຊັນນີ້ນະ. ທຸກຈົນໄດ້ໄປຮັບຈ້າງເຝົ້ານາເພື່ອໃຫ້ສືບຊີວິດໄດ້ຊື່ໆເນາະ. ມີມື້ໜຶ່ງພະມະຫາກັດສະປະ ພະອະລະຫັນເລີດດ້ານທຸດົງຄຸນ ອອກຈາກສະມາບັດ ພິຈາລະນາເຫັນ ໂອ້ ນາງຜູ້ນີ້ອາຍຸສັ້ນແລ້ວ ເບິ່ງກ່ອນດູ ມີບໍ່ຜູ້ທຸກກວ່ານີ້ນີ້? ບໍ່ມີລະ ນາງຄົນນີ້ທຸກກວ່າໝູ່ລະຕອນນີ້ນີ້ນະ. ພິຈາລະນາໄປອີກວ່າ ລາວມີສັດທາຍິນດີໃນການໃຫ້ທານ ໂອ້ ມີສັດທາຢູ່ ໄປ. ເນີ້ຍ ພິຈາລະນາເບິ່ງວ່າເຈົ້າທຸກກ່ອນແລ້ວບໍ່ພໍເດ້ ພິຈາລະນາເບິ່ງກ່ອນວ່າມີສັດທາບໍ່. ທຸກປານໃດກໍຕາມ ບໍ່ມີສັດທາກໍເອົາໄວ້ກ່ອນເດີ ເພາະບໍ່ໄດ້ປະໂຫຍດຫຍັງ. ຕ້ອງມີສັດທາ ຍິນດີໃນການໃຫ້ບໍ່? ຮູ້ແລ້ວວ່າມີສັດທາ ໄປບໍ່ນີ້? ໄປ. ພໍໄປຮອດກໍໄປຢືນຢູ່ໜ້ານາລາວຫັ້ນລະ. ລາວກໍມີເຂົ້າຕອກແຕກອະເນາະ ເຂົ້າຕອກແຕກອະ ຮູ້ຈັກບໍ່ເຂົ້າຕອກແຕກອະ? ໂອ້ ບໍ່ຮູ້ເຂົ້າຕອກແຕກລະ ບໍ່ຮູ້ຊິເວົ້າຫຍັງໃຫ້ຟັງແລ້ວເດ້ນີ້. ລາວກໍເອົາເຂົ້າຕອກແຕກນັ້ນກໍໄປ ຂໍພະຄຸນເຈົ້າຈົ່ງຮັບອາຫານຂອງຂ້ານ້ອຍ. ເອົາເຂົ້າຕອກແຕກເຄ່ຍລົງໃສ່ບາດ ຕັ້ງຄວາມປາດຖະໜາ ທ່ານໄດ້ຮູ້ໄດ້ເຫັນທຳອັນໃດ ຂໍໃຫ້ຂ້ານ້ອຍຈົ່ງໄດ້ຮູ້ໄດ້ເຫັນທຳອັນນັ້ນນຳເດີ ຂ້ານ້ອຍເດີ ວ່າຊັ້ນ. ພະເຖລະກໍໃຫ້ພອນ ອິດຊິຕັງ ປັດຕິຕັງ ຕຸມຫັງ ຂິປະເມວະ ສະມິດຊະຕຸ ຂໍຄວາມປາດຖະໜາຄວາມຕ້ອງການຂອງເຈົ້າຈົ່ງສຳເລັດເດີ ສຳເລັດໄວໆ ຊີ້ນະ. ເວົ້າແລ້ວກໍໜີ ຮັບທານເລີຍເດ້ ອະນຸເຄາະເລີຍເດ້ເນາະ. ລາວກໍດີໃຈ ໂອ້ຍ ມື້ນີ້ຂ້ອຍໄດ້ໃຫ້ທານກັບພະມະຫາກັດສະປະເຖລະ ຜູ້ມີຄຸນນະທຳອັນວິເສດດີເນາະ ທານຂ້ອຍ. ບໍ່ແມ່ນໃຫ້ແລ້ວໆເດ້ ໃຫ້ແລ້ວກໍນຶກເຖິງ ນຶກເຖິງ ດີໃຈ ດີໃຈຢູ່ຫັ້ນລະ. ເຮົາມັກເວົ້າອີ່ມບຸນ ອີ່ມບຸນ ເຮົາມັກເວົ້າແມ່ນບໍ່? ຍ່າງໄປບໍ່ເບິ່ງທາງອະ ງູເຫົ່າຕອດຕາຍ. ອອກສຽງ ຕາຍໃນຂະນະນັ້ນເລີຍ. ຕາຍໃນຂະນະໃຈດີໄປໃສລະ? ໄປສະຫວັນ. ເໝືອນກັບຄົນນອນຫຼັບແລະຕື່ນໄດ້ຕາຍນີ້ນະ ເໝືອນກັບຄົນນອນຫຼັບແລະຕື່ນເລີຍ. ມາຮູ້ເມື່ອເອົາຢູ່ສະຫວັນແລ້ວວະເນີ້ຍ ມີວິມານເປັນສີທອງເຫຼືອງອາລາມຢູ່. ກໍເລີຍມາພິຈາລະນາ ຂ້ອຍມາສະຫວັນໄດ້ຈັ່ງໃດ? ໂອ້ ຂ້ອຍໄດ້ໃຫ້ເຂົ້າຕອກແຕກເປັນທານແກ່ທ່ານພະອາຈານມະຫາກັດສະປະ ວ່າຊັ້ນ. ຂ້ອຍຈະມີສຸກນີ້ ມີອາຍຸ ວັນນະ ຄວາມສຸກອັນເປັນທິບ ຮູບ ສຽງ ກິ່ນ ລົດ ສຳຜັດອັນເປັນທິບໝົດ. ຄັນພວກເຮົາລ່ຳລວຍແລ້ວເປັນໃດ? ພວກເຮົາລ່ຳລວຍແລ້ວ ມີຂອງຢູ່ຂອງກິນເຕັມ ເຮົາກໍຊິມ່ວນຢູ່ຫັ້ນແຫຼະແມ່ນບໍ່? ອັນນີ້ຄົນທີ່ລຸ່ມຫຼົງເດ້ ຄົນທີ່ລຸ່ມຫຼົງໃນຊັບສົມບັດ. ແຕ່ວ່ານາງຄົນນີ້ບໍ່ແມ່ນ. ເມື່ອຂ້ອຍເຮັດໜ້ອຍປານນີ້ນະ ແຄ່ໃຫ້ທານເທື່ອດຽວ ຂ້ອຍຍັງມາສະຫວັນແລ້ວ. ຂ້ອຍຈະໄປເຮັດຊັບສົມບັດຂອງຂ້ອຍໃຫ້ໝັ້ນຄົງກ່ອນ ວ່າຊັ້ນ. ລາວກໍຫາຍໂຕລົງໄປ ໄປແລ້ວກໍເອົາໄມ້ກວາດນັ້ນນະ ອະທິຖານເອົາໄມ້ກວາດກັບຂີ້ຕາຂີ້ເຫຍື້ອໄປກວາດ ທັງໆທີ່ລາວສາມາດບັນດານໃຫ້ຂີ້ເຫຍື້ອກ້ຽງເລີຍກໍໄດ້ ແມ່ນບໍ່? ແຕ່ບໍ່ເຮັດ ມັນໄດ້ບຸນໜ້ອຍດຽວ. ຂ້ອຍຊິກວາດເອງດ້ວຍເຫື່ອແຮງຂອງຂ້ອຍ. ນີ້ເຮົາກໍເຮັດໄດ້ ເວລາໄປວັດນະ ລ້າງຖ້ວຍຊ່ວຍຖູ ຢ່າໄປຄ້ານ. ຂີ້ເຫຍື້ອຂີ້ຫຍຸ້ຕົກນຳສາລາ ໃຫ້ເຮັດ ນຶກເຖິງພະພຸດທະເຈົ້າ ພະທຳ ພະສົງ ຂໍບູຊາພະພຸດ ພະທຳ ພະສົງ ດ້ວຍການເຮັດນີ້. ອານິສົງມາກມາຍມະຫາສານເລີຍ. ນີ້ຂະໜາດລາວເປັນເທວະດາ ລາວຍັງໄປກວາດໄດ້ ແມ່ອອກເອີຍ ກວາດຢູ່ຫັ້ນແຫຼະ. ຕຽມນ້ຳສັນໄປຕັ້ງໄວ້ໜ້າກຸຕິເພິ່ນນັ້ນ ຕຽມນ້ຳໃຊ້ ນ້ຳລ້າງຕີນລ້າງມື ນ້ຳລ້າງໜ້າ ຕັ້ງໄວ້. ພະມະຫາກັດສະປະກໍເບິ່ງ ເອະ ແມ່ນຜູ້ໃດຄືມາເຮັດນີ້ເນາະ? ສົງໄສເປັນອ້າຍຈົວນ້ອຍ ເປັນພະໜຸ່ມ ເປັນລູກສິດຫັ້ນແຫຼະ. ບໍ່ໄດ້ອອກໄປສັງເກດ ຄິດວ່າໜ້າຈະເປັນນີ້ແຫຼະ. ມື້ທີສອງກໍເຮັດແບບເກົ່າ ມື້ທີສາມກໍເຮັດ. ເພິ່ນກໍເລີຍແง้ມປະຕູເບິ່ງ ອ້າວ ມັນບໍ່ແມ່ນພະໜຸ່ມເນນນ້ອຍນີ້ນາ ອັນນີ້ມັນເປັນຜູ້ຍິງນີ້ນາ ວ່າຊັ້ນ. ກໍເລີຍເອີ້ນຖາມ ເຈົ້າແມ່ນໃຜ? ຂ້ານ້ອຍເປັນໂຍມອຸປະຖາກອາຈານ. ບໍ່ໆ ຂ້ອຍບໍ່ມີດອກໂຍມອຸປະຖາກແບບນີ້ນາ ເພິ່ນວ່າ. ອາຈານ ກໍຂ້ານ້ອຍຖວາຍທານໃຫ້ແກ່ອາຈານມື້ກ່ອນໆຫັ້ນເດ້ຂ້ານ້ອຍ ແລ້ວຂ້ານ້ອຍຕາຍແລ້ວໄປເກີດເປັນເທວະດາ ຂ້ານ້ອຍກໍເປັນໂຍມອຸປະຖາກອາຈານຕົວະ ລາວວ່າ. ຄິດວ່າຢາກເຮັດສົມບັດໃຫ້ໝັ້ນຄົງ ກໍເລີຍມາຊ່ອຍອຸປະຖາກທ່ານອາຈານຢູ່ນີ້ ວ່າຊັ້ນ. ບໍ່ໄດ້ ບໍ່ໄດ້ ຄຽວໜີ ຄຽວໜີ. ຢ່າໃຫ້ຄົນຕໍ່ໜ້ານີ້ນະ ມາຕິຕຽນຂ້ອຍວ່າ ເອົາຜູ້ຍິງມາອຸປະຖາກຜູ້ດຽວຢູ່ປ່າເດ້. ຄວາມຈິງແລ້ວຜູ້ຍິງອຸປະຖາກພະນີ້ບໍ່ຜິດ ແຕ່ເຈົ້າໄປຢູ່ຜູ້ດຽວ ແລ້ວຢູ່ກັບພະຢູ່ປ່ານີ້ມັນບໍ່ຖືກ. ມັນເຖິງບໍ່ໄດ້ເຮັດຫຍັງມັນກໍບໍ່ຄວນຊີ້ນະ. ເພິ່ນກໍເລີຍໄລ່ໃຫ້ໜີ. ລາວກໍຢູ່ບໍ່ໄດ້ແລ້ວ ພະອະລະຫັນໄລ່ເນາະ ຜູ້ມີສິນໄລ່ ໜີຂຶ້ນໄປກໍໄຫ້ຢູ່ກາງອາກາດ ເສຍໃຈແຮງຫັ້ນນະ ຢາກເຮັດສົມບັດໃຫ້ໝັ້ນຄົງ ຄືບໍ່ໃຫ້ເຮັດຊີ້ນະ ເຫຼືອໃຈຫັ້ນເນາະ. ພະພຸດທະເຈົ້າໄດ້ຍິນສຽງໂດຍສິບພະໂສຕະ ກໍເລີຍແຜ່ໂອວາດໄປ ເວົ້າກັບລາວນະ ນາງລາຊະເທບທິດາເອີຍ ການຫ້າມການປາມໃນສິ່ງທີ່ບໍ່ເໝາະບໍ່ສົມບໍ່ຄວນ ເປັນໜ້າທີ່ຂອງກຸນລະບຸດຜູ້ເປັນລູກຂອງເຮົາ. ອັນໃດຊິຜິດສິນ ຊິຜິດທຳ ທີ່ເບິ່ງບໍ່ດີ ເພິ່ນກໍຫ້າມ ເພິ່ນວ່າ. ແຕ່ວ່າກຸສົນຄຸນງາມຄວາມດີເປັນໜ້າທີ່ຂອງຜູ້ຕ້ອງການບຸນຕ້ອງເຮັດເອົາໄດ໋. ກໍໝາຍຄວາມວ່າເຈົ້າຕ້ອງການບຸນ ເຈົ້າກໍຫາວິທີເຮັດເອົາລະບໍ? ຄັນເຈົ້າເປັນຜູ້ຍິງເຮັດບໍ່ໄດ້ ເຈົ້າກໍປອມໂຕເປັນຜູ້ຊາຍໄປເຮັດ ມັນຊິໄປຍາກອີ່ຫຍັງແມ່ນບໍ່? ຫຼືວ່າເຈົ້າເຮັດຢູ່ຫັ້ນບໍ່ໄດ້ ເຈົ້າກໍໄປເຮັດຢູ່ບ້ານ ກໍເຮັດຢູ່ປ່າບໍ່ໄດ້ນະແມ່ນບໍ່? ຕອນເພິ່ນເຂົ້າໄປໃນໝູ່ບ້ານກໍໄປອຸປະຖາກເພິ່ນ ແມ່ນບໍ່ລະ? ຫຼືວ່າເຈົ້າກໍພາໝູ່ໄປຫຼາຍໆຄົນເຮັດອຸປະຖາກເພິ່ນ ມັນກໍແລ້ວເລີຍຕິ. ຄືພະຍາຍາມເຕືອນແບບນີ້ ແລ້ວກໍເລີຍເວົ້າຄາຖາໃຫ້ລາວຟັງ. ປຸນຍັນເຈ ປຸລິໂສ ກະຍິລາ ກະຍິລາເຖນັງ ປຸນັບປຸນັງ ຕຳຫິ ສັນທັງ ກະຍິລາທະ ສຸໂຂ ປຸນຍັດສະ ອຸດຈະໂຍ. ຫາກວ່າບຸກຄົນຈະເຮັດບຸນ ກໍຄວນເຮັດບຸນນັ້ນດຸໆເດີ ເພິ່ນວ່າ. ຢ່າເຮັດເທື່ອດຽວເດ້ ໃຫ້ເຮັດບຸນນັ້ນດຸໆ ແລະ ຄວາມຍິນດີພໍໃຈໃນບຸນນັ້ນພ້ອມ. ກໍຕ້ອງເຮັດໃຈໃຫ້ຊື່ນຊົມຍິນດີໃນບຸນທີ່ຕົວເອງເຮັດນັ້ນນຳ. ເພາະວ່າຫຍັງລະ? ເພາະວ່າການສັ່ງສົມບຸນເປັນເຫດນຳຄວາມສຸກມາໃຫ້ ເພິ່ນວ່າ. ບຸນນັ້ນແຫຼະທີ່ຕົວເອງສັ່ງສົມໄວ້ດີແລ້ວ ປັດຈຸບັນນັ້ນຕົວເອງກໍມີຄວາມສຸກ ນຶກເຖິງຕອນໃດກໍມີຄວາມສຸກ. ລະໂລກນີ້ໄປສູ່ໂລກໃໝ່ແລ້ວ ບຸນກໍນຳຕົວເອງໄປສູ່ບ່ອນທີ່ເປັນສຸກ. ສະແດງຄາຖານີ້ຈົບລົງ ລາວບັນລຸເປັນພະໂສດາບັນ. ບັນລຸເປັນພະໂສດາບັນ ບໍ່ໄປອະບາຍແລ້ວບັດນີ້. ນີ້ ເບິ່ງດູນີ້ນະ ຈາກຄົນທຸກຍາກທຳມະດາ ພະອະລະຫັນໄປອະນຸເຄາະໄດ້ໄປເກີດໃນສະຫວັນ. ພະອະລະຫັນຕະສຳມາສຳພຸດທະເຈົ້າໄປອະນຸເຄາະອີກ ແລະ ບັນລຸເປັນພະໂສດາບັນ. ດີບໍ່ນີ້ນະ? ອານິສົງຂອງຄວາມເປັນຜູ້ມີສັດທາ ນີ້ ມັນດີແບບນີ້ເດ້ຍາດໂຍມນີ້ນະ ກຳຈັດອາສະວະກິເລດໄດ້ພ້ອມ. ເພາະສະນັ້ນພວກເຮົາກໍພະຍາຍາມອົບຮົມຕົວເອງນີ້ແຫຼະ. ເຖິງເຮົາຈະບໍ່ບັນລຸເຖິງມັກຜົນນິບພານ ເຮົາກໍຕ້ອງມາອົບຮົມຕົວເອງຢູ່ຕະຫຼອດ ເຮັດໃຫ້ຕົວເອງມີສັດທາຢູ່ຕະຫຼອດ. ແລະ ແມ່ນຫຍັງຈະເຮັດໃຫ້ເຮົາມີສັດທາໄດ້? ການຟັງທຳເທົ່ານັ້ນ. ຄັນເຈົ້າບໍ່ມັກຟັງທຳນີ້ ສັດທາຫາຍເດ້. ເຄີຍມີສັດທາດີ ຍິນດີໃນການໃຫ້ທານແບ່ງປັນດີ ຄັນບໍ່ໄດ້ຟັງທຳດົນໆໄປນີ້ ສັດທາມັນຈະອ່ອນລົງ ອ່ອນລົງ ອ່ອນລົງ ເຮັດອີ່ຫຍັງກໍເຮັດຍາກຂຶ້ນ. ຄັນຊັ້ນເຮົາຈະຖິ້ມການຟັງທຳ. ເຮັດຈັ່ງໃດລະເຮົາຈັ່ງຊິໄດ້ຟັງທຳເລື້ອຍໆນີ້? ເຮົາກໍຕ້ອງຄົບສັດບຸລຸດ ແມ່ນບໍ່? ຕ້ອງຄົບນັກປາດບັນດິດ. ເມື່ອເຮົາຄົບເຮົາເສບນັກປາດບັນດິດຢູ່ ເຮົາກໍໄດ້ຟັງທຳເລື້ອຍໆ ສັດທາເຮົາກໍມີຢູ່ເລື້ອຍໆເນາະ. ຢ່າເອົາແຄ່ທານເດ້ ແມ່ນບໍ່? ຍິນດີໃນການໃຫ້ທານດີແລ້ວ ແຕ່ຢ່າເອົາແຄ່ທານ ຕ້ອງເຮັດໃຫ້ຕົວເອງນີ້ໄດ້ຟັງທຳນຳ. ເມື່ອໄດ້ຟັງທຳຢູ່ເລື້ອຍໆ ຢູ່ເລື້ອຍໆ ຈະເຫັນອານິສົງຂອງແຕ່ລະຢ່າງຫຼາຍໆຂຶ້ນ ຈະຂົນຂວາຍໃນການຮັກສາສິນ ຈະຂົນຂວາຍໃນການປະຕິບັດທຳໃຫ້ຍິ່ງໆຂຶ້ນໄປ, ຂົນຂວາຍໃນການຈະເລີນສະມະຖະ, ໃນການຈະເລີນວິປັດສະນາ ໃຫ້ພົ້ນໄປຈາກທຸກ, ຈາກສັງສາລະວັດນີ້. ທານດີແລ້ວໄດ໋ແມ່ທ່ຽງ, ດີແລ້ວ, ເປັນເຫດໃຫ້ສັດບຸລຸດເຂົ້າຄົບຫາ. ແຕ່ເຈົ້າຢ່າພໍໃຈແຄ່ການໃຫ້ທານລະພໍ, ຕ້ອງຍິນດີໃນການຟັງທຳ ແລະ ເຮັດກຸສົນອື່ນໆໃຫ້ຍິ່ງໆຂຶ້ນໄປ. ແຕ່ກໍບໍ່ແມ່ນວ່າ ໂອ້ຍ ຢ່າແຫຼະ ທານນີ້ຂ້ອຍບໍ່ເອົາແລ້ວ ຂ້ອຍເຮັດມາຫຼາຍແລ້ວ ກໍບໍ່ແມ່ນເດ້. ນີ້ເປັນໂຕຫຼໍ່ໃຫ້ນັກປາດບັນດິດເຂົ້າມາຫາເຮົາ ໃຫ້ມີໂອກາດຟັງທຳ ມີໂອກາດຈະເລີນກຸສົນອື່ນໆຍິ່ງໆຂຶ້ນໄປເນາະ. ຄັນຊັ້ນມື້ນີ້ກະຂໍອະນຸໂມທະນາບຸນນຳເດີ. ກະຊິບໍ່ໃຊ້ເວລາຫຼາຍປານໃດເນາະ, ກະຄົງຈະພໍສົມຄວນແລ້ວ. ກະຂໍອະນຸໂມທະນາບຸນນຳຍາດໂຍມໝົດສູ່ຜູ້ສູ່ຄົນ ທີ່ໄດ້ສະຫຼະເວລາມາຮ່ວມກັນຈະເລີນກຸສົນ. ກໍຂໍໃຫ້ບຸນກຸສົນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.